ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສັບພະທານັງ ທຳມະທານັງ ຊິນາຕີຕິ. ກ່ອນອື່ນຂໍນະວາຍຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ແລະ ພະສົງ. ຂໍໂອກາດຄະນະສົງໝູ່ໃຫຍ່ ພະເຖລານຸເຖລະ ຂໍຈະເລີນທຳສາມະເນນ ຂໍຈະເລີນພອນ ອຸບາສົກ ອຸບາສິກາ ຜູ້ໃຝ່ໃນສິນໃນທຳ ໂດຍທົ່ວກັນທຸກທ່ານທຸກຄົນ. ໃນໂອກາດນີ້ ເຮົາຕໍ່ໄປກໍເອົາມືລົງເນາະ ນັ່ງຟັງຕາມສະບາຍ. ກ່ອນອື່ນກໍຂໍອະນຸໂມທະນາບຸນນຳອອກຕົນຍາດໂຍມ ພໍ່ບ້ານເຖົ້າແກ່ແນວໂຮມ ທີ່ພາກັນລົງມາໄຫວ້ພະສວດມົນ ມາຟັງທຳ ຊາວບ້ານດົງນ້ອຍເນາະ ຖືວ່າຫຼາຍຢູ່ເດ້ເນາະ ຫຼາຍຄົນຢູ່. ເບິ່ງຊ່ວງແລງໆ ຄືບໍ່ເຫັນສີ່ຫ້າຄົນລົງມາເນາະ ເພາະວ່າຜູ້ໃຫຍ່ບ້ານບໍ່ທັນປະກາດບໍ ຫຼືຊິວ່າບໍ່ທັນປະກາດ ກໍເລີຍລົງມາຊ້າກໍບໍ່ເປັນຫຍັງເນາະ ມາຊ້າດີກວ່າບໍ່ມາເນາະ ແມ່ອອກ. ຖືວ່າພວກເຮົາທັງຫຼາຍກໍເຄີຍເຮັດງານປະພຶດປະຕິບັດທຳ ກໍຖືວ່າມື້ນີ້ເຮົາໂຊກດີເນາະ ໄດ້ມີຄະນະສົງຈາລິກເດີນທາງມາສູ່ບ້ານເຮົາ ຄືຊິເປັນຄັ້ງທຳອິດເນາະ ທີ່ພະທຸດົງຍ່າງຜ່ານມາ ເຄີຍມີບໍ່ພໍ່ໃຫຍ່? ນີ້ຄັ້ງທຳອິດເນາະ ເພາະວ່າບ້ານເຮົານີ້ກໍຍັງບໍ່ທັນຫຼາຍເນາະ ທີ່ມີຄູບາອາຈານໄປຍ່າງ ຖືວ່າປີນີ້ກໍເປັນປີທີສາມເນາະ ທີ່ພາກັນຍ່າງມານະ. ປີແລກກໍໄປເລີ່ມຕັ້ງແຕ່ພະທາດຫຼວງລົງມາສູ່ພະທາດອີຮັງ, ປີທີສອງກໍຕັ້ງແຕ່ພະທາດໂພນສັນມາສູ່ພະທາດໂພນ, ປີນີ້ກໍແຕ່ພະທາດປາສາດເຮືອນຫີນເນາະ ຂຶ້ນໄປພະບາດໂພນສັນ. ຊິໄປພະບາດໂພນສັນບໍ່ໄດ້ພໍ່ໃຫຍ່ນີ້ ຍັງຫຼາຍມື້ຢູ່ເດ້ນີ້ເນາະ ເພື່ອຊິຮອດ. ກໍຖືວ່າເດີນທາງມາກໍຫຼາຍວັນແລ້ວເນາະ 10 ວັນ 11 ວັນແລ້ວ ເດີນທາງມາ. ເຈົ້າກໍເບິ່ງເນາະ ພະສົງເຂົາເຈົ້ານະ ສ່ວນຫຼາຍກໍຄືຊິໜ້າດຳເບິດແລ້ວເນາະ ຍັງຕາກແດດ ຕາກແດດຕາກລົມ. ແຕ່ວ່າບາງອົງກະເພິ່ນມີຜິວພັນດີເນາະ ກໍຍັງບໍ່ດຳປານໃດເນາະ. ຜູ້ໃດດຳແຮງດຳຕື່ມເນາະ ບາງຄົນຈົນເຫຼື້ອມເນາະ ດຳ ຕາກແດດຕາກລົມ ໄປຍ່າງເນາະ ຮູ້ຈັກຂີ້ຝຸ່ນແດ່. ຖືວ່າເຮົາກໍພາກັນມາຝຶກຕົນ. ບາງຄົນກໍຄິດວ່າເພິ່ນພາກັນມາຍ່າງ ພາກັນມາຍ່າງເຮັດຫຍັງ ການຍ່າງຈາລິກນີ້ ເພາະວ່າເຮົານີ້ທຳຕາມຮອຍບາດພະພຸດທະເຈົ້າ. ພະພຸດທະເຈົ້ານີ້ພາເຮັດພາທຳແນວນີ້ເນາະ ແຕ່ສະໄໝຄັ້ງພຸດທະເຈົ້ານີ້ ເພິ່ນຈະພາສາວົກນີ້ເດີນທາງໄປສູ່ບ້ານສູ່ເມືອງ ບ້ານນັ້ນບ້ານນີ້ ເພື່ອໄປຫຍັງ? ໄປເຜີຍແຜ່ສິນລະທຳ ໃຫ້ອອກຕົນຍາດໂຍມໄດ້ຍິນໄດ້ຟັງທຳ. ຖ້າພະພຸດທະເຈົ້າ ຫຼືວ່າສາວົກຂອງເພິ່ນເດີນທາງໄປ ໄປບ້ານໃດເມືອງໃດ ເມືອງນັ້ນກໍຊິຮົ່ມເຢັນ ຊິມີສິນມີທຳ. ຖ້າບ້ານໃດມີສິນມີທຳແລ້ວ ບ້ານນັ້ນກໍຢູ່ດ້ວຍຄວາມສະຫງົບ ຢູ່ດ້ວຍຄວາມຜາສຸກ. ຖ້າຂາດສິນທຳແລ້ວ ຄິດເບິ່ງຊິເດືອດຮ້ອນສ່ຳໃດ ແມ່ນບໍ່? ບ້ານເຮົານີ້ຖືວ່າຍັງມີສິນເດ້ນີ້ ບ້ານເຮົາຈັ່ງຊິບໍ່ເດືອດຮ້ອນຫຼາຍ. ສັງເກດເບິ່ງ ຖ້າຄົນບໍ່ມີສິນ ຄືບ້ານເຮົານີ້ເນາະ ຖ້າມີໂຈນຈັກ 20 ຄົນນີ້ ເຈົ້າຄິດເບິ່ງຊິເດືອດຮ້ອນສ່ຳໃດເນາະ? ມີຄົນຂີ້ລັກຫັ້ນນະ ຂະໜາດມີສອງສາມຄົນນີ້ກໍຍັງເດືອດຮ້ອນແລ້ວນີ້ ສະແດງວ່າເຮົາຍັງມີສິນມີທຳຫຼາຍເດ້ ເຮົາຢູ່ຮ່ວມກັນນີ້. ອັນນີ້ໄດ້ສຳຄັນນີ້ເນາະ. ເອົາ ມື້ນີ້ກໍຊິເວົ້າທຳມະສູ່ກັນຟັງເນາະ ໃຫ້ເພື່ອມັນເປັນປະໂຫຍດ. ການເຮົາເກີດມາເປັນມະນຸດ ໄດ້ພົບພໍ້ສາສະໜາພຸດ ໄດ້ພໍ້ຄຳສອນຂອງພຸດທະເຈົ້າ ໃຫ້ເຮົານີ້ຖືເອົາປະໂຫຍດໃນການເຮົາເກີດມາເປັນຄົນເປັນມະນຸດ. ຖືວ່າເຮົານີ້ໂຊກດີເດ້ ເກີດມາໃນເປັນຄົນເປັນມະນຸດນີ້. ແມ່ນວ່າບາງຄົນຊິບໍ່ລ່ຳບໍ່ລວຍ ບໍ່ຮັ່ງບໍ່ມີ ບໍ່ສວຍບໍ່ງາມຄືເພິ່ນ ແຕ່ວ່າເຮົານີ້ໂຊກດີ ມີບຸນຫຼາຍ ທີ່ໄດ້ເກີດມາເປັນຄົນ. ຄືວ່າໂຊກດີນະ ກວ່າເຮົາຈະເກີດມາເປັນຄົນໄດ້ນີ້ ບໍ່ແມ່ນທຳມະດາເດ້. ກວ່າເຮົາຊິເກີດມາເປັນຄົນໄດ້ນະ ຄືວ່າແນວນັ້ນເນາະ. ເພາະຄົນເຮົານີ້ສ່ວນຫຼາຍ ຖ້າເຮົາເຮັດບາບເຮັດກຳ ເຮັດແຕ່ແນວບໍ່ດີ ຕາຍໄປແລ້ວຊິມາເກີດເປັນຄົນນີ້ຍາກ ຍາກແຮງເດ້ ບໍ່ແມ່ນຍາກທຳມະດາເດ້. ຍາກສ່ຳໃດເຈົ້າວ່າ? ພະພຸດທະເຈົ້າເພິ່ນຈະເວົ້າເລື່ອງທາງໄປຂອງຄົນເນາະ ທາງໄປຂອງຄົນນີ້ໄປສູ່ສຸຄະຕິ ຫຼືວ່າໄປສູ່ທຸກຄະຕິ. ສຸຄະຕິຄືໂລກສະຫວັນ ແລະກະໂລກມະນຸດ ສຸຄະຕິພູມ ແລະອະບາຍະພູມ. ອະບາຍະພູມກໍຄືອະບາຍະພູມສີ່ ມີນະລົກ ເປດ ອະສຸລະກາຍ ສັດເດຍລະສານ. ນີ້ຄືຫົນທາງໄປສູ່ອະບາຍະພູມ. ນັ້ນແຫຼະເພິ່ນວ່າ ພະພຸດທະເຈົ້າເນາະ ເພິ່ນເວົ້າກັບພິກຂຸທັງຫຼາຍນີ້ ວ່າຄົນເຮົານີ້ຕາຍໄປແລ້ວນີ້ ຊິກັບມາເກີດເປັນຄົນນີ້ ມັນຍາກສ່ຳໃດແມ່ໃຫຍ່? ຟັງຄັກໆເດີ ຍາກສ່ຳໃດ? ມັນຊິຍາກອີ່ສັງ ເພິ່ນວ່າເນາະ ຄົນເຮົາຄິດວ່າເດ້ເນາະ ມີລູກມີຫຼານມັນຊິຍາກຫຍັງ ເພິ່ນວ່າ. ແຕ່ວ່າຄວາມຍາກທີ່ພະເຈົ້າເພິ່ນເວົ້າໄວ້ ເພິ່ນວ່າ ດູກ່ອນພິກຂຸທັງຫຼາຍ ພະພຸດທະເຈົ້ານີ້ເອົາຂີ້ດິນເນາະ ເອົາເລັບເພິ່ນ ເລັບກະສັນໆນີ້ ເພິ່ນສອດດິນຂຶ້ນມາ. ດູກ່ອນພິກຂຸທັງຫຼາຍ ຂີ້ດິນໃນເລັບມືຂອງເຮົານີ້ ກັບຂີ້ດິນໃນແຜ່ນດິນນີ້ ອັນໃດຫຼາຍກວ່າກັນ ຄືແມ່ໃຫຍ່? ຂີ້ດິນໃນເລັບມືນີ້ ກັບຂີ້ດິນໃນແຜ່ນດິນເຮົານີ້ ອັນໃດຫຼາຍກວ່າກັນ? ຂີ້ດິນເລັບມືນີ້ໜ້ອຍດຽວແມ່ນບໍ່? ຂີ້ດິນໃນແຜ່ນດິນນີ້ຫຼາຍ ປຽບທຽບກັນບໍ່ໄດ້. ພະພຸດທະເຈົ້າ ດູກ່ອນພິກຂຸທັງຫຼາຍ ຄົນເຮົານີ້ຕາຍໄປແລ້ວ ຊິກັບມາເກີດເປັນຄົນນີ້ໜ້ອຍດຽວ ເພິ່ນວ່າ. ໜ້ອຍສ່ຳໃດ? ສ່ຳຂີ້ດິນໃນເລັບມືນີ້ ເພິ່ນວ່າ. ສ່ວນບຸກຄົນຕາຍໄປແລ້ວ ໄປຕົກນະລົກ ເປັນເປດອະສຸລະກາຍ ເປັນສັດເດຍລະສານ ສ່ຳຂີ້ດິນໃນແຜ່ນດິນ ໃນປັດຕະພີນີ້. ເຈົ້າຄິດເອົານະ ຄືຄົນເຮົານີ້ສ່ວນຫຼາຍເນາະ ຄືບ້ານເຮົານີ້ ເອົ້າ ມີຈັກພັນຄົນນີ້ ບ້ານເຮົານີ້ ພວກຈະເຂົ້າວັດເຂົ້າວາ ພວກຈະທຳບຸນໃຫ້ທານ ມາຟັງທຳນີ້ ກໍຊິໄດ້ກະ 100 ປາຍນະ ເບິ່ງນີ້ເນາະ. ແຕ່ວ່າຄົນໃນບ້ານເຮົານີ້ຫຼາຍສ່ຳໃດເຈົ້າວ່າ? ເຫັນບໍ່ນະ? ພວກຊິໄປຕົກນະລົກ ໄປເປດອະສຸລະກາຍ ເປັນສັດເດຍລະສານ ເຂົາບໍ່ສົນໃຈໃນສິນໃນທຳ ບໍ່ຮູ້ຈັກຮັກສາສິນຫ້ານະ ແລ້ວຫົນທາງໄປ ກໍໄປສູ່ອະບາຍະພູມນະ. ມັນຍາກປານນັ້ນໃດ໋ ຄົນເຮົານີ້ ຕາຍໄປແລ້ວຊິມາເກີດເປັນຄົນນີ້ໜ້ອຍດຽວ ເພິ່ນວ່າ. ອັນນີ້ຈັ່ງວ່າການເກີດມາເປັນຄົນເປັນມະນຸດຂອງເຮົານີ້ ຖືວ່ານີ້ໂຊກດີທີ່ເກີດມາເປັນຄົນເປັນມະນຸດນີ້. ເພາະວ່າການເກີດມາເປັນຄົນເປັນມະນຸດນີ້ ເຮົານີ້ໂຊກດີແນວໃດ? ໂຊກດີຄືເຮົາໄດ້ລາບອັນປະເສີດ. ເພາະວ່າສ່ວນຫຼາຍເນາະ ບາງຄົນນີ້ເກີດມາ ແມ່ນວ່າຊິເກີດມາເປັນຄົນຮັ່ງມີສີສຸກ ມີໜ້າຕາງົດງາມ ແຕ່ວ່າເຂົາບໍ່ໄດ້ມີໂອກາດເຂົ້າວັດເຂົ້າວາ ຈຳສິນ ຈະເລີນເມດຕາພາວະນາ ຫຼືວ່າເຂົານັບຖືສາສະໜາອື່ນເນາະ ບໍ່ໄດ້ນັບຖືສາສະໜາພຸດ ບໍ່ໄດ້ຟັງທຳຈາກສາວົກຂອງພຸດທະເຈົ້າ. ອັນນີ້ກໍສຳຄັນເດ້ ເພາະວ່າເຮົານີ້ສ່ວນຫຼາຍ ຖ້າເຮົາບໍ່ເຂົ້າໃຈນີ້ກໍຍາກອີກ. ຄົນເຮົານີ້ສ່ວນຫຼາຍນີ້ຄືແມ່ໃຫຍ່ ຕາຍໄປແລ້ວພວກເຈົ້າຢາກໄປເກີດຢູ່ໃສ? ແມ່ໃຫຍ່ ພໍ່ໃຫຍ່ ໄປເກີດຢູ່ສະຫວັນພຸ້ນແລ້ວເນາະ ເພາະວ່າ ແມ່ນຢູ່ບໍ່? ຕາຍໄປແລ້ວຈະໄປເກີດຢູ່ສະຫວັນ. ແຕ່ວ່າເທວະດາ ເທວະດານີ້ຕາຍໄປແລ້ວ ເຂົາຈະເກີດຢູ່ໃສ? ໃຜນີ້ຮູ້? ຈັກແລ້ວ ບໍ່ເຄີຍເປັນເທວະດາ ວ່າຊິວ່າເນາະ. ເທວະດານີ້ ເວລາເຂົາຊິຕາຍເນາະ ເຂົາໄປໃຫ້ພອນກັນ. ແຕ່ວ່າເທວະດາຊິຕາຍນີ້ ເຂົາຮູ້ໄດ໋ວ່າຊິຕາຍມື້ໃດ. ແຕ່ພວກເຈົ້ານີ້ຮູ້ເຈົ້າຂອງຊິຕາຍມື້ໃດ? ບໍ່ຮູ້ເນາະ ເຈົ້າຂອງຊິຕາຍມື້ໃດ. ແຕ່ເທວະດານີ້ ເຂົາຊິຮູ້ວ່າເຈົ້າຂອງຊິຕາຍມື້ໃດ. ເຂົາກໍໄປໃຫ້ພອນກັນ. ໃຫ້ພອນແນວໃດ? ເອີ ເຈົ້າຕາຍໄປແລ້ວ ໃຫ້ເຈົ້າໄປສູ່ສຸຄະຕິເດີ ໃຫ້ພອນກັນ. ບັດນີ້ສຸຄະຕິຂອງເທວະດານີ້ ເຂົາຢາກໄປເກີດຢູ່ໃສ? ແມ່ໃຫຍ່ ຢາກມາເກີດເປັນຄົນ. ເຫັນບໍ່ນະ ເທວະດານະ ເຈົ້າຕາຍໄປແລ້ວ ໃຫ້ເຈົ້າໄປສູ່ສຸຄະຕິເດີ. ເຈົ້າໄປເກີດຢູ່ສຸຄະຕິແລ້ວ ໃຫ້ເຈົ້າໄດ້ລາບອັນປະເສີດ. ຖ້າເຈົ້າໄດ້ລາບອັນປະເສີດແລ້ວ ໃຫ້ເຈົ້າຕັ້ງຢູ່ໃນລາບນັ້ນດົນ ນານໆ ດົນໆ ເພິ່ນວ່າ. ອີ່ຫຍັງລາບອັນປະເສີດ? ແມ່ນລາບປາເດ້ເນາະ ແມ່ນລາບອັນປະເສີດ. ຄືເທວະດາໄດ້ຕາຍໄປແລ້ວເນາະ ເຂົາມາເກີດເປັນຄົນນີ້ ລາບອັນປະເສີດຄືຫຍັງ? ຄືເກີດມາໃຫ້ໄດ້ພົບພໍ້ສາສະໜາພຸດ ໄດ້ພໍ້ຄຳສອນຂອງພຸດທະເຈົ້າ ແລ້ວກໍຕັ້ງຢູ່ໃນລາບອັນນານໆ ດົນໆ. ຄືລາບຫຍັງ? ຕັ້ງໃນໃສ? ຕັ້ງໃນພະລັດຕະນະໄຕ. ຕັ້ງໃນພະພຸດພະທຳ ຕັ້ງໃນພະສົງ. ອັນນີ້ເພິ່ນວ່າ ຄືພວກເຮົາທັງຫຼາຍນະ ຄືເຮົາສະມາທານສິນໄປນະ ຮູ້ຈັກຄວາມໝາຍບໍ່ ສະມາທານສິນນະ? ຢ່າວ່າແຕ່ໃຫ້ຍາຄູບອກຕະຫຼອດເນາະ. ໂອ້ຍ ຂ້ານ້ອຍມາເອົາສິນນຳຍາຄູກ່ອນຢູ່ວັດ ເພິ່ນວ່າ ສິນເບິດແລ້ວ ເພິ່ນວ່າ ວ່າຈັ່ງຊັ້ນບໍ່? ຍາຄູໃຫ້ສິນພວກເຈົ້າບໍ່ໄດ້ເດ້. ຫ້ວຍ ຄືວ່າແນວນັ້ນ ເພິ່ນຊິວ່າ. ຄືເຮົາສະມາທານໄປເນາະ ຄືພະເພິ່ນພາເວົ້ານະ ໃຫ້ເຮົາຈຳໄວ້ເນາະ. ບາງເທື່ອມັນເປັນພາສາບາລີ ເຮົາກໍແປບໍ່ເປັນ ເພາະວ່າສ່ວນຫຼາຍເພິ່ນພາເວົ້າພາສາບາລີນະ ເຮົາກໍຈັກຊິເຂົ້າໃຈໄດ້ແນວໃດເນາະ. ເຮົາຕ້ອງແປພາສາລາວສູ່ກັນຟັງ ຈຶ່ງຊິເຂົ້າໃຈນະ. ເອົ້າ ຊິຖາມເດີວ່າ ຕອນເພິ່ນພາເວົ້າເນາະ ຕັ້ງນະໂມແລ້ວນະ ພຸດທັງສະຣະນັງກັດສາມິນີ້ ພວກເຈົ້າວ່າແປວ່າຫຍັງ? ເອົ້າ ມັນບໍ່ອອກ. ແຕ່ບ້ານດົງນ້ອຍເຮົານີ້ ພຸດທັງສະຣະນັງກັດສາມິ ແປວ່າຫຍັງ? ຈັກແລ້ວເນາະ ເພິ່ນພາເວົ້າກໍເວົ້າໄປນັ້ນແລ້ວ. ທີ່ຈິງນີ້ເນາະ ທີ່ເພິ່ນພາເວົ້ານະ ພຸດທັງສະຣະນັງກັດສາມິ ຖ້າແປເປັນພາສາລາວບ້ານເຮົານີ້ ພວກຂ້ານ້ອຍທັງຫຼາຍນີ້ ຂໍເຂົ້າເຖິງພະພຸດທະເຈົ້າ ເປັນທີ່ເພິ່ງເປັນສະຣະນະ. ທຳມັງສະຣະນັງກັດສາມິ ພວກຂ້ານ້ອຍທັງຫຼາຍ ຂໍເຂົ້າເຖິງພະທຳເປັນທີ່ເພິ່ງເປັນສະຣະນະ. ສັງຄັງສະຣະນັງກັດສາມິ ພວກຂ້ານ້ອຍທັງຫຼາຍ ຂໍເຂົ້າເຖິງພະສົງເປັນທີ່ເພິ່ງເປັນສະຣະນະ. ທຸຕິຕາຕິ ແມ້ເທື່ອທີໜຶ່ງ ເທື່ອທີສອງ ເທື່ອທີສາມ ຈະເຂົ້າເຖິງພະພຸດ ພະທຳ ພະສົງ ເປັນທີ່ເພິ່ງເປັນສະຣະນະ. ເຫັນບໍ່? ຖ້າແປພາສາບ້ານເຮົາເດ້ນະ ເພິ່ນກໍບອກສິນບັດນີ້. ຍາຄູບໍ່ໄດ້ໃຫ້ສິນໃດ ປານາຕິປາຕາເວລະມະນີ ເພິ່ນວ່າ ໃຫ້ເຈົ້າງົດເວັ້ນເດີຈາກການຂ້າສັດ ເພິ່ນບອກແນວນີ້ໃດ. ເພິ່ນເອົາສິນໃຫ້ເຈົ້າເດີ ຊິບອກໃຫ້. ເພິ່ນວ່າຍາຄູເອົາສິນໃຫ້ແລ້ວ ຊິວ່າ. ຍາຄູວ່າ ປານາຕິປາຕາເວລະມະນີ ໃຫ້ເຈົ້າງົດເວັ້ນເດີຈາກການຂ້າສັດຕັດຊີວິດ ຈາກບຽດບຽນສັດອື່ນຊີ້ນະ. ເອົາໄປແປພາສາບ້ານເຮົາເນາະ. ອະທິນນາທານາເວລະມະນີ ໃຫ້ເຈົ້າງົດເວັ້ນເດີຈາກການລັກຂອງຄົນອື່ນ. ເພິ່ນບອກເຈົ້າເດ້ນະ ເພິ່ນບໍ່ໄດ້ໃຫ້ສິນ. ກາເມສຸມິດສາຈາລາເວລະມະນີ ໃຫ້ເຈົ້າງົດເວັ້ນຈາກການນອກໃຈສາມີພັນລະຍາ. ມຸສາວາທາເວລະມະນີ ໃຫ້ເຈົ້າງົດເວັ້ນຈາກການເວົ້າຂີ້ຕົວະ ເວົ້າຫຼອກລວງຄົນອື່ນ ພາສາບ້ານເຮົານະ. ສຸລາເມລະຍະມັດຊະປະມາທັດຖານາເວລະມະນີ ໃຫ້ເຈົ້າງົດເວັ້ນຈາກການດື່ມຂອງມຶນເມົາ ຄືສຸລາເມໄລ. ແນ່ ເພິ່ນໃຫ້ສິນບໍ່ນະ? ເພິ່ນບອກເດ້ ບອກໃຫ້ງົດເວັ້ນ. ຈຳເອົາເດີພໍ່ໃຫຍ່ ຖ້າໃຜເຮັດໄດ້ກໍມີສິນນະ. ແມ່ນວ່າຊິບໍ່ມາເວົ້ານຳຍາຄູກໍມີຄືເກົ່າ. ຖ້າເຈົ້າບໍ່ຂ້າສັດ ເຈົ້າກໍມີແລ້ວສິນຂໍ້ທີໜຶ່ງນະ. ຖ້າເຈົ້າບໍ່ລັກຊັບ ເຈົ້າກໍມີແລ້ວສິນຂໍ້ທີສອງ. ຖ້າເຈົ້າບໍ່ນອກໃຈສາມີພັນລະຍາ ເຈົ້າກໍມີສິນຂໍ້ທີສາມ. ເຈົ້າບໍ່ເວົ້າຂີ້ຕົວະ ເຈົ້າກໍມີສິນຂໍ້ທີສີ່. ຖ້າເຈົ້າບໍ່ດື່ມຂອງມຶນເມົາ ສຸລາເມໄລ ເຫຼົ້າເບຍ ເຈົ້າກໍມີສິນຂໍ້ທີຫ້າ ຄົບສົມບູນ. ສິນຫ້າຂໍ້ໃນບັດນີ້ ຮັກສາເອົາເອງໄດ້ ຮັກສາໃສກໍໄດ້ສິນເນາະ. ຢູ່ບ້ານຢູ່ເຮືອນ ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ກໍສາມາດຮັກສາສິນໄດ້ເນາະ. ແມ່ນຊິລົງມາວັດຊິມີສິນ ຮັກສາສິນຢູ່ວັດ ແມ່ນບໍ່ແມ່ໃຫຍ່? ຫື ດ່າຜົວກໍດ່າຢູ່ເຮືອນເດີ ບໍ່ໄດ້ດ່າຢູ່ວັດ ເພິ່ນຊິວ່າ. ວ່າຈັ່ງຊັ້ນເດ້ເນາະແມ່ໃຫຍ່ເນາະ. ບໍ່ໄດ້ເດ້ ດ່າໃສກໍບາບຄືເກົ່າເດີ ຊິບອກດ່າຜົວນະ. ແມ່ນຊິວ່າ ໂອ້ຍ ຂ້ອຍດ່າຢູ່ບ້ານພຸ້ນເດີ ບໍ່ໄດ້ດ່າຢູ່ວັດ ເພິ່ນຊິວ່າ. ອັນນີ້ໄດ໋ ເພິ່ນວ່າສຳຄັນເດ້. ອັນນີ້ຄືເຮົາມາປະພຶດປະຕິບັດທຳເນາະ. ແມ່ໃຫຍ່ຢາກຂຶ້ນສະຫວັນນະ ບໍ່ໄດ້ຍາກເດ້. ຄືຊິງ່າຍເດ້ ຂຶ້ນສະຫວັນນະ. ຜູ້ໃດບໍ່ດ່າຜົວນັ້ນ ຂຶ້ນໂລດສະຫວັນນະ ແມ່ໃຫຍ່ເອີຍ. ມີບໍ່ຄົນດ່າຜົວຢູ່ນີ້? ໃຜໄດ້ເຄີຍດ່າຜົວ? ມີແມ່ອອກຜູ້ໜຶ່ງນະ ລາວຕາຍໄປແລ້ວເນາະ. ພະໂມກຄັນລາໄປເຫັນວິມານລາວ ໂອ້ ວິມານຫຼັງບັກໃຫຍ່. ກໍເລີຍໄປຖາມລາວວ່າ ແຕ່ຕອນເຈົ້າເປັນຄົນເປັນມະນຸດນີ້ ເຈົ້າເຮັດບຸນຫຍັງມາ? ເຈົ້າຄືຢູ່ວິມານຫຼັງບັກໃຫຍ່ ນາງອັນນັ້ນນະ ເຈົ້າໃຫ້ທຳບຸນໃຫ້ທານອີ່ຫຍັງ? ລາວກໍເລີຍວ່າ ຕອນນັ້ນຂ້ານ້ອຍນີ້ບໍ່ດ່າຜົວ ລາວວ່າ ບໍ່ຈົ່ມໃຫ້ພໍ່ປູ່ແມ່ຍ່າ. ມີບໍ່ແມ່ອອກ? ຫື? ຈົ່ມໃຫ້ພໍ່ປູ່ແມ່ຍ່ານະ. ຜົວບໍ່ດ່າ ບໍ່ຈົ່ມໃຫ້ພໍ່ປູ່ແມ່ຍ່າ. ນັ້ນແຫຼະ ລາວຕາຍໄປຢູ່ສະຫວັນພຸ້ນນະ. ເກີດຢູ່ສະຫວັນຊັ້ນດາວດຶງນີ້. ສ່ຳນີ້ກໍຂຶ້ນໄດ້ແລ້ວສະຫວັນນະເນາະ. ສ່ຳບໍ່ດ່າຜົວຊື່ໆນະ. ຫ້ວຍ ບາງຄົນກໍເນາະ ກິນແຕ່ເຫຼົ້າແຕ່ເບຍຄູ່ມື້ ມັນກໍຈ້ອນສິ້ນໃສ່ເລີຍ ຕອນນັ້ນແມ່ໃຫຍ່ ສາກກະເບືອເລີຍໃສ່ຫົວເນາະ. ຜົວບໍ່ດີກໍເປັນຕາເວົ້າໃຫ້ເດ້ເນາະ. ອັນນີ້ກໍສຳຄັນຄືກັນເດ້. ນີ້ກໍວ່າສຳຄັນແຫຼະ ແຕ່ວ່າເຮົາຮັກສາສິນເນາະ. ຖ້າເຮົາມີສິນ ບ້ານເຮົາມີສິນນີ້ ມີສິນມີທຳນີ້ ບ້ານເຮົາກໍຢູ່ເຢັນເປັນສຸກ ບໍ່ເດືອດຮ້ອນ. ຄືບ້ານດົງນ້ອຍເຮົານີ້ ແຕ່ລະຄົນມີສິນເບິດເນາະ ສິນຫ້ານີ້ ບໍ່ຕ້ອງລັອກກຸນແຈເຮືອນໄວ້ກໍໄດ້. ໃຜຊິມາລັກເນາະ ມີແຕ່ຄົນມີສິນເດ້ ມາລັກຂອງກັນເນາະ. ເຫັນບໍ່ນະ? ບໍ່ນອກໃຈສາມີພັນລະຍາກັນນະ ມັນກໍໄດ້ເດ້. ຄູ່ມື້ນີ້ຍາກເລີຍເນາະ. ແມ່ໃຫຍ່ຍາກບໍ່? ຜົວໄປຫັ້ນໄປນີ້ກໍ ໂອ້ຍ ຕາຍແລ້ວເດີ ຊິໄປຫາອັນນັ້ນລະບໍ່ ເພາະວ່າ ແມ່ນບໍ່? ຢ້ານຜົວຫຼອຍ ເຫັນບໍ່ນະ? ຍ້ອນຫຍັງນະ? ຍ້ອນວ່າຜົວບໍ່ມີສິນແມ່ນບໍ່? ກໍເລີຍຢ້ານຜົວໄປນອກໃຈ ເຫັນບໍ່? ອັນນີ້ກໍສຳຄັນຄືກັນນີ້. ຈະວ່າຄູ່ມື້ນີ້ ໂອ້ ກໍເປັນຕາຢ້ານເນາະ ຄູ່ມື້ໃນປັດຈຸບັນນີ້ ວ່າໂລກໂຊຊຽວຫຍັງຕ່າງມັນຫຼາຍຫັ້ນນະ. ຄົນໃນປັດຈຸບັນນີ້ ແມ່ໃຫຍ່ນີ້ກໍລະມັດລະວັງເນາະ. ຄູ່ມື້ນີ້ ໂອ້ ການແຕ່ງຜອກແຕ່ງເພງ ເຈົ້າກໍເບິ່ງເອົາ ພໍ່ໃຫຍ່ເອີຍ ເຂົາເຈົ້າແຕ່ງເພງຄູ່ມື້ນີ້ນະ ເອົາຜົວໄປເຜົາ ແຕ່ງເພງກໍໄດ້ ຊິຂ້າຮອດຜົວເລີຍ ເອົາຜົວໄປເຜົາ ກໍເບິ່ງເອົາຫັ້ນແຫຼະ. ໃນປັດຈຸບັນນີ້ ກໍຍ້ອນວ່າຄົນນີ້ຂາດສິນຂາດທຳ. ຖ້າຂາດສິນຂາດທຳແລ້ວນີ້ ອາຍຸຄົນກໍຈະສັ້ນໄວເດ້ ເພິ່ນວ່າ ອາຍຸສັ້ນເຂົ້າ ສັ້ນເຂົ້າ ຖ້າຄົນບໍ່ມີສິນມີທຳ. ໃນປັດຈຸບັນນີ້ບໍ ອາຍຸ 40-50 ປີນີ້ ຄົນເລີ່ມຕາຍຫຼາຍແລ້ວ ອາຍຸສັ້ນເດ້ນີ້. ເປັນຍ້ອນຫຍັງນະ? ຍ້ອນວ່າຄົນບໍ່ມີສິນນະ ຄົນບໍ່ມີສິນມີທຳ. ເພາະວ່າໃນຊ່ວງນີ້ ພະພຸດທະເຈົ້າວ່າ ໃນປັດຈຸບັນນີ້ຄົນອາຍຸເສື່ອມ ໃນຊ່ວງເຮົານີ້ ອາຍຸຄົນຈະບໍ່ມີແລ້ວຊິຍືນຂຶ້ນໃນປັດຈຸບັນນີ້ ມີແຕ່ຊິນ້ອຍລົງ ນ້ອຍລົງ ອາຍຸຄົນນະ. 100 ປີນີ້ຈະລົງປີໜຶ່ງເນາະ ຮອດ 100 ປີ ອາຍຸຄົນຈະລົງປີໜຶ່ງ ປີໜຶ່ງ ຈົນຮອດ 10 ປີເປັນອາຍຸໄຂ ຄົນນີ້ນະ. ອາຍຸຮອດ 10 ປີແມ່ໃຫຍ່ ຖ້າຄົນຜູ້ຍິງນີ້ນະ 5 ປີເອົາຜົວເມຍລະແມ່ນລະ ອາຍຸນະຕ່ຳສຸດແລ້ວ. ຄູ່ມື້ລະໃກ້ແລ້ວເນາະ 10 ປາຍປີກໍເອົາຜົວແລ້ວ. ມັນແມ່ນບໍ່ແມ່ໃຫຍ່? ມັນໃກ້ແລ້ວນີ້ນະ ຫາຜົວ 5 ປີ ມີຄອບມີຄົວ ເອົາຜົວເມຍ 10 ປີຕາຍ. ອາຍຸຄົນນີ້ຕ່ຳສຸດນີ້ 10 ປີ ເປັນອາຍຸໄຂນີ້. ອາດຕະມາມັນໃກ້ຊິຮອດແລ້ວນີ້ເນາະ ໃກ້ຊິຮອດ 10 ປີແລ້ວ. ຍ້ອນຫຍັງນະ? ຍ້ອນວ່າຄົນນີ້ບໍ່ມີສິນມີທຳ ຂາດສິນຂາດທຳ. ບາດນີ້ອາຍຸຄົນຮອດ 10 ປີນີ້ ຈະຂ້າກັນ ພໍ່ກັບແມ່ນີ້ກໍຊິຂ້າກັນ ລູກກັບພໍ່ກັບແມ່ນີ້ບໍ່ຮູ້ຈັກກັນເລີຍ ປຽບເໝືອນສັດເດຍລະສານ ຄອຍທີ່ຊິທຳລາຍ ຄອຍທີ່ຊິຂ້າກັນ ຊິທຳລາຍກັນ. ຄົນອາຍຸຮອດ 10 ປີນີ້ນະ ຮູ້ຈັກແມ້ແຕ່ນຳໝູ່ກໍບໍ່ຮູ້ ກໍຄິດເບິ່ງນີ້ເນາະ ບໍ່ຮູ້ວ່າອີ່ຫຍັງເປັນບາບເປັນບຸນ ບໍ່ຮູ້ຈັກເລີຍ ປຽບເໝືອນສັດສາວາສິ່ງນີ້ນະ. ເຫັນບໍ່? ສັດບໍ່ໄດ້ຮູ້ເດ້ ຜູ້ໃດເປັນພໍ່ເປັນແມ່ນະ. ອັນນັ້ນນະ ຄົນຮອດອາຍຸ 10 ປີນະ. ບັດນີ້ຄົນຈະຂ້າກັນ ຈະທຳລາຍກັນ ເຈັດມື້ເຈັດຄືນ ແຕ່ວ່າບຸກຄົນໃດບໍ່ຢາກບຽດບຽນຄົນອື່ນ ກໍປົບໜີເຂົ້າປ່າເຂົ້າດົງພຸ້ນແຫຼະ ຫຼົບໜີເນາະ ບໍ່ຢາກຂ້າ ບໍ່ຢາກທຳລາຍກັນ. ອອກມາເຫັນຄົນລົ້ມຕາຍກັນຫຼາຍເຕັມເບິດ. ບັດນີ້ກໍເລີຍພາກັນມາປະຊຸມກັນ ເປັນຫຍັງຄົນເຮົານີ້ຄືຂ້າກັນທຳລາຍກັນ? ຍ້ອນເຮົາບໍ່ມີສິນເນາະ. ກໍເລີຍພາກັນຮັກສາສິນບັດນີ້ ຮັກສາສິນ. ພາກັນຮັກສາສິນແລ້ວນີ້ ພໍ່ແມ່ນີ້ອາຍຸ 10 ປີ ລູກອອກມານີ້ອາຍຸ 20 ປີບັດນີ້. ເປັນຫຍັງ? ຍ້ອນມີສິນ. ເລດອອກມາອາຍຸ 40 80 ຂຶ້ນໄປເລື້ອຍໆບັດນີ້. ສ່ວນຄົນອາຍຸຈະຫຼາຍຂຶ້ນບັດນີ້ ມັນເສື່ອມແລ້ວກໍອາຍຸຈະຫຼາຍຂຶ້ນ ຈົນຮອດ 80,000 ປີ. ປາດໂທ້ເນາະ ຄົນອາຍຸ 80,000 ປີນະ ແມ່ໃຫຍ່ສ່ຳໃດ ຄົນອາຍຸ 80,000 ປີເນາະ. ເພາະວ່າໃນຊ່ວງກັບທີ່ເຮົາເກີດນີ້ນະ ໃນປັດຈຸບັນນີ້ເນາະ ເພິ່ນວ່າເປັນກັບທີ່ຈະເລີນ ເພາະວ່າກັບທີ່ເຮົາເກີດນີ້ມີພະພຸດທະເຈົ້າບັງເກີດຂຶ້ນຕັ້ງຫ້າພະອົງເນາະ ເກີດຂຶ້ນໃນໂລກນີ້ນະ. ໂລກທີ່ເຮົາເກີດມານີ້ ເຈົ້າຢ່າໄປຢ້ານວ່າໂລກຊິແຕກນະ ມັນຍັງດົນແມ່ໃຫຍ່ເອີຍ. ເຫັນບໍ່ ປີ 2000 ນີ້ໂລກຊິແຕກ ເພິ່ນວ່າ ພາກັນຢ້ານ ຢ້ານຕາຍ ຢ້ານໂລກແຕກ. ໂລກເຮົານີ້ຍັງດົນເພື່ອຊິແຕກສະຫຼາຍໄປນີ້ນະ. ພະພຸດທະເຈົ້າຍັງພະອົງໜຶ່ງຊິມາຕັດສະຮູ້ໃນເບື້ອງໜ້າ. ຕອນນີ້ເພິ່ນຢູ່ສະຫວັນຊັ້ນດຸສິດເນາະ ພະອະລິຍະເມດໄຕນະ. ຖ້າພວກເຮົາທັງຫຼາຍຢາກໄປເກີດຮ່ວມສາສະໜາເພິ່ນນີ້ ກໍເປັນໄປໄດ້ເນາະ. ຄົນສ່ວນຫຼາຍຢາກໄປເກີດຮ່ວມສາສະໜາພະສີອະລິຍະເມດໄຕ ເພາະວ່າຍັງອາຍຸຍືນເນາະ 80,000 ປີເປັນອາຍຸໄຂ. ຄົນເຮົານີ້ຢາກອາຍຸຍືນ ມ່ນບໍ່ແມ່ໃຫຍ່? ໃຜແດ່ຢາກຕາຍໄວ? ໃຜກໍບໍ່ຢາກຕາຍເນາະ. ປ່ອຍຊິຕາຍກໍ ໂອ້ຍ ເຖົ້າຊິຕາຍກໍຍັງບໍ່ຢາກຕາຍຢູ່. ເຫັນບໍ່ ຄົນເຮົານະ? ອັນນີ້ແຫຼະເພິ່ນວ່າ ກໍຍ້ອນວ່າເຮົານີ້ ຖ້າຂາດສິນຂາດທຳນີ້ກໍແລ້ວເນາະ, ອາຍຸເຮົາກໍຈະເສື່ອມ, ໃນປັດຈຸບັນກໍເລີ່ມເສື່ອມໄປແລ້ວ. ນີ້ຈະວ່າສຳຄັນເດ້, ເຮົາເກີດມາເປັນຄົນເປັນມະນຸດນີ້ ແມ່ນວ່າໃນຊ່ວງນີ້ອາຍຸຄົນຈະເສື່ອມໄປ, ແຕ່ວ່າເຮົານີ້ໂຊກດີ ຄືເຮົານີ້ຍັງໄດ້ພົບພໍ້ສາສະໜາພຸດ, ໄດ້ພໍ້ຄຳສອນຂອງພຸດທະເຈົ້າ. ເຮົາໄດ້ມີໂອກາດໄດ້ສ້າງຄຸນງາມຄວາມດີເນາະ, ຄືການໃຫ້ທານ, ຮັກສາສິນ, ການຈະເລີນເມດຕາພາວະນາ. ເຫັນບໍ່ ວັນສິນວັນພະເຮົາກໍພາກັນມາທຳບຸນຕັກບາດ, ບາງຄົນກໍຖ້າມີໂອກາດ ມີພໍ່ແມ່ຄູບາອາຈານພາເຮັດພາທຳ ກໍມາຈຳສິນອຸໂບສົດເນາະ ບາງຄົນ. ອັນນີ້ແຫຼະ ແຕ່ວ່າເຮົາກໍພາກັນເຮັດກັນທຳເນາະ. ເອົາ ຊິເວົ້າເລື່ອງອະລິຍະຊັບເນາະ, ຄືເວົ້າເປັນຫຼາຍແລ້ວບັດນີ້. ຊິເວົ້າເລື່ອງອະລິຍະຊັບ, ຊັບອັນປະເສີດ ມີຢູ່ເຈັດປະການ. ຈຳເອົາໄວ້ເດີ ພໍ່ອອກແມ່ອອກ. ພຸດທະເຈົ້າວ່າ ອັນນີ້ຊັບອັນປະເສີດ, ຕາຍໄປແລ້ວຈະຕິດຕາມເຮົາໄປທຸກພົບທຸກຊາດ. ຊັບອັນນີ້ເປັນຊັບອັນປະເສີດ, ໄຟບໍ່ໄໝ້, ນ້ຳບໍ່ຖ້ວມ, ໂຈນກໍບໍ່ສາມາດຈະລັກເອົາໄດ້, ເພິ່ນວ່າ. ອັນນີ້ວ່າອະລິຍະຊັບ ຄືຊັບອັນປະເສີດ. ຖ້າເຮົາມີຊັບພາຍນອກ, ເຮົາຕາຍໄປແລ້ວກໍເອົາໄປນຳບໍ່ໄດ້ເນາະ, ຊັບພາຍນອກນະ. ແມ່ນວ່າເຮົາຊິມີເຂົ້າຂອງເງິນທອງຊັບສົມບັດຫຼາຍປານໃດກໍຢ່າ, ເຮົາຕາຍໄປແລ້ວ ແມ້ເງິນກີບ 1 ບາດໜຶ່ງເອົາໄປນຳບໍ່ໄດ້. ເຫັນແນວໃຜເອົາໄປນຳ ແມ່ໃຫຍ່? ບາງຄົນກໍຄືດອກ ເວລາພໍ່ຕາຍແມ່ຕາຍນະ ເອົາແຫວນໃສ່ ເອົາສ້ອຍໃສ່, ຕາຍແລ້ວໄປເຂ່ຍເອົາ ບັດນີ້ໄປຈູດ ໄປເຂ່ຍເອົາຄືນເບິດ. ຂະໜາດເອົາຈູດໃສ່ໄຟແລ້ວຍັງບໍ່ເອົາຄືນເນາະ, ເອົາໄປໄດ້ມັນຈະບໍ່ ພໍ່ໃຫຍ່? ເອົາໄປນຳບໍ່ໄດ້ ເຫັນບໍ່ນະ ຊັບພາຍນອກນະ. ອັນນີ້ພະເຈົ້າວ່າຄືຊັບພາຍໃນນີ້ ຈະຕິດຕາມເຮົາໄປທຸກພົບທຸກຊາດ. ມີຢູ່ເຈັດປະການເນາະ, ຈຳເອົາໄວ້. ໜຶ່ງ ປະການທີໜຶ່ງເນາະ, ຊັບຄືສັດທາ ເພິ່ນວ່າ. ຖ້າຜູ້ໃດມີສັດທາ, ສັດທາຄືຫຍັງ? ຄືຄວາມເຫຼື້ອມໃສໃນພຸດທະເຈົ້ານີ້. ຖ້າບຸກຄົນໃດມີສັດທາ ມີຄວາມເຫຼື້ອມໃສ, ອັນນີ້ພະເຈົ້າວ່າເປັນຊັບພາຍໃນ. ຄືພວກເຮົາແຫຼະນີ້, ຖ້າບໍ່ມີສັດທານີ້ບໍ່ມາດອກ, ຊິປະກາດປານໃດກໍບໍ່ມາຄືເກົ່າເນາະ. ເຫັນບໍ່? ປະກາດມາໄຫວ້ພະສວດມົນ ມາຈຳສິນນຳເພິ່ນເດີ ມາຟັງທຳເດີ, ບໍ່ໄດ້ສົນໃຈແລ້ວເນາະ. ເຂົ້າຫູຊ້າຍອອກຫູຂວາແຫຼະ ບໍ່ໄດ້ຍິນ. ເຫັນບໍ່? ຄົນບາງຄົນກໍບໍ່ໄດ້ເຂົ້າ ບໍ່ໄດ້ລົງມາເນາະ. ອັນນີ້ຖືວ່າເຮົາມີສັດທາ ມີຄວາມເຫຼື້ອມໃສໃນພະລັດຕະນະໄຕ ຫຼືວ່າເຮົາມີສັດທາຄືຄວາມເຊື່ອ. ພຸດທະເຈົ້າໃຫ້ເຊື່ອຫຍັງ? ເຊື່ອເລື່ອງກຳເນາະ ຄືການກະທຳ. ຄົນເຮົາຈະຊົ່ວຈະດີ ຈະຮັ່ງຈະມີນີ້ ຂຶ້ນກັບກຳ ຄືການກະທຳ. ບຸກຄົນທຳກຳອັນໃດແລ້ວ ຍ່ອມໄດ້ຮັບຜົນການກຳນັ້ນແນ່ນອນເນາະ ທີ່ເຮົາໄດ້ກະທຳໄວ້. ບໍ່ວ່າກຳດີ ບໍ່ວ່າກຳຊົ່ວ ທີ່ບຸກຄົນໄດ້ກະທຳໄວ້. ເພາະວ່າກຳນີ້ ມັນເປັນພາສາບາລີເນາະ, ແຕ່ວ່າພາສາບ້ານເຮົາ ຄວາມໝາຍຄຳວ່າກຳ ເພາະເຮົາຄິດວ່າ ຄັນວ່າເລື່ອງກຳນີ້ຄືຊິບໍ່ດີໂລດເນາະ, ຄຳວ່າເລື່ອງກຳນະ. ຖ້າຄົນເປັນນັ້ນເປັນນີ້ ໂອ້ຍ ກຳຂອງເຂົາເຈົ້າ ເພິ່ນວ່າ. ຄືບໍ່ວ່າ ໂອ້ຍ ຄືເຮົາເຮັດຄວາມດີເນາະ, ເຮັດບຸນເຮັດກຸສົນງາມດີນະ, ອັນນີ້ກໍບໍ່ໄດ້ເອີ້ນວ່າກຳເດ້, ເພິ່ນວ່າບຸນ ເພິ່ນວ່າ. ຄືບາງຄົນນີ້ຖືກເລກ 600 ລ້ານ 800 ລ້ານຈັ່ງຊີ້ ໂອ້ຍ ບຸນຂອງເຂົາເຈົ້າ ເພິ່ນວ່າເດ້. ຄືບໍ່ວ່າກຳຂອງເຂົາເຈົ້າ ແມ່ອອກ. ເຮົາຄິດວ່າກຳນີ້ມັນບໍ່ດີເນາະ, ເຮົາຄິດວ່າຈັ່ງຊັ້ນເນາະ. ຖ້າແນວໃດມັນດີແລ້ວເປັນບຸນ ເພິ່ນວ່າ, ບໍ່ໄດ້ວ່າກຳ. ແຕ່ວ່າຄວາມໝາຍຂອງກຳເນາະ, ກຳແປວ່າການກະທຳ, ບໍ່ວ່າກະທຳດີຫຼືວ່າທຳຊົ່ວເນາະ, ກຳມັນເປັນຄຳກາງໆ. ຖ້າກຳດີ ເພິ່ນເອີ້ນວ່າກຸສົນກຳ, ຖ້າກຳບໍ່ດີເອີ້ນວ່າອະກຸສົນກຳ ເພິ່ນວ່າ. ຄືເຮົາໄດ້ກະທຳໄວ້ເນາະ. ອະກຸສົນກຳຄືເຮົາທຳບາບທາງກາຍ ທາງວາຈາ ທາງໃຈ. ກຸສົນກຳຄືທຳຄວາມດີທາງກາຍ ທາງວາຈາ ທາງໃຈເນາະ, ເອີ້ນວ່າກຸສົນກຳ. ກຳເພິ່ນວ່າຄືການກະທຳ ແຕ່ລະຄົນເນາະ, ທຳແຕ່ລະມື້ແຕ່ລະວັນນະ, ທຳດີແດ່ ທຳຊົ່ວແດ່ເນາະ. ແຕ່ລະມື້ແຕ່ລະວັນເຮົາສາມາດຈະເຫັນໄດ້ເຈົ້າຂອງເຮັດ ຂອງກະທຳເນາະ. ກຳ ພຸດທະເຈົ້າໃຫ້ເຊື່ອເລື່ອງກຳເນາະ, ກຳມະສັດທາ ເຊື່ອກຳ. ຄືເຮົານີ້ເຊື່ອເລື່ອງກຳ, ກຳດີກຳຊົ່ວ. ຖ້າບຸກຄົນທຳກຳໃດແລ້ວ ຍ່ອມໄດ້ຮັບຢ່າງແນ່ນອນເນາະ, ບໍ່ວ່າກຳດີ ບໍ່ວ່າກຳຊົ່ວ. ຄືຄົນເຮົາເກີດມາໃນໂລກນີ້ ເປັນຍ້ອນຫຍັງນີ້? ເກີດມາແຕກຕ່າງກັນ. ພະພຸດທະເຈົ້າວ່າເປັນຍ້ອນກຳເນາະ ທີ່ເຮົາໄດ້ກະທຳໄວ້ນີ້. ຄືເຮົາເບິ່ງມາໃນນີ້ ບ້ານເຮົານີ້ ຄົນບ້ານເຮົານີ້ບໍ່ໄດ້ຄືກັນເດ້ນີ້ເນາະ. ບ້ານດົງນ້ອຍນີ້ ບາງຄົນກໍລວຍ ບາງຄົນກໍທຸກ ບາງຄົນກໍງາມ ບາງຄົນກໍຂີ້ຮ້າຍ. ມັນແມ່ນຢູ່ບໍ່ແມ່ອອກ? ບໍ່ໄດ້ຄືກັນເນາະ ບາງຄົນນະ. ເປັນຍ້ອນຫຍັງນະ? ບາງຄົນກໍມີໂລກໄພໄຂ້ເຈັບຫຼາຍ ບາງຄົນກໍມີໂລກໄພໄຂ້ເຈັບໜ້ອຍ ບາງຄົນກໍບໍ່ເຈັບໄຂ້ໄດ້ປົວເລີຍກໍມີເດ້ ບາງຄົນນະ. ກໍເປັນຍ້ອນຫຍັງ? ຍ້ອນກຳ. ບາງຄົນນີ້ມີບຸນວາສະໜາໄດ້ເປັນເຈົ້າເປັນນາຍ ບາງຄົນນະ. ມັນກໍແຕກຕ່າງກັນເນາະ ຄົນເຮົານີ້. ເປັນຍ້ອນຫຍັງນະ? ເປັນຍ້ອນກຳທີ່ເຮົາໄດ້ກະທຳໄວ້. ຄືຄົນເຮົານີ້ເກີດມາມີອາຍຸສັ້ນນີ້ ເປັນຍ້ອນຫຍັງມີອາຍຸສັ້ນນະ? ຍ້ອນວ່າບຸກຄົນນັ້ນເປັນຄົນມັກຂ້າສັດ. ຜູ້ໃດມັກຂ້າສັດນີ້ຈະມີອາຍຸສັ້ນພະລັນຕາຍ ເພິ່ນວ່າຕາຍໄວ. ຕາຍໄວແນວໃດ? ບາງຄົນນີ້ບໍ່ທັນອອກຈາກທ້ອງແມ່ຊ້ຳເນາະ ຕາຍກ່ອນແຫຼະ. ລູກບ້ານເຮົາເອີ້ນວ່າເນາະ. ບາງຄົນອອກມາໄດ້ 2-3 ເດືອນກໍຕາຍ, ບາງຄົນໄດ້ມາ 2-3 ປີ 4-5 ປີກໍຕາຍ, ອາຍຸບໍ່ຍືນ. ຄືພວກເຮົານີ້ນັ່ງຢູ່ນີ້ ອາຍຸຍືນຫຼາຍເດ້ນີ້ ຊ່ຳນີ້ນະ. ຄືວ່າຍືນເນາະ. ໃນປັດຈຸບັນນີ້ເພິ່ນເອົາເກນ 75 ປີເນາະ ເປັນອາຍຸໄຂ. ຖ້າໃຜມີອາຍຸຍືນ ລື່ນ 75 ປີນະ ບຸກຄົນນັ້ນຢູ່ດ້ວຍບຸນ ເພິ່ນວ່າ. ເພາະອາຍຸຄົນໃນປັດຈຸບັນນີ້ 75 ປີເປັນອາຍຸໄຂເນາະ ໃນປັດຈຸບັນນີ້ນະ. ຖືວ່າພວກເຮົານີ້ ແມ່ໃຫຍ່ຫຼາຍຄົນນີ້ເນາະ ອາຍຸ 50 60 70 80 ກໍມີເນາະ ບາງຄົນນະ. ບາງຄົນເປັນ 100 ກໍຍັງມີໃນປັດຈຸບັນນີ້ ອາຍຸມັນເປັນ 100 ກໍຍັງມີໃນບາງຄົນນະ. ຍ້ອນວ່າບຸກຄົນນັ້ນ ຜູ້ໃດມັກຂ້າສັດນີ້ຈະມີອາຍຸສັ້ນພະລັນຕາຍ ຕາຍໄວ ເພິ່ນວ່າ. ເປັນຍ້ອນຫຍັງນະ? ເປັນຍ້ອນກຳທີ່ເຂົາມັກຂ້າສັດຕັດຊີວິດ. ບັດນີ້ບາງຄົນມີອາຍຸຍືນຍາວ ເປັນຍ້ອນຫຍັງ? ຍ້ອນວ່າບຸກຄົນນັ້ນເປັນຄົນບໍ່ມັກຂ້າສັດຕັດຊີວິດ, ມີຄວາມເມດຕາກະລຸນາຕໍ່ສັດທັງຫຼາຍເນາະ, ເກີດມາກໍຊິມີອາຍຸຍືນຍາວ. ແຕ່ສະໄໝພຸດທະເຈົ້ານີ້ອາຍຸ 100 ປີເນາະ ເປັນອາຍຸໄຂ 2000 ກວ່າປີຜ່ານມາແລ້ວເນາະ. ແຕ່ສະໄໝພຸດທະເຈົ້າຂອງເຮົານີ້ອາຍຸແຄ່ 100 ປີ ເປັນອາຍຸໄຂ, ແຕ່ບາງຄົນກໍອາຍຸ 120 160 ກໍມີແຕ່ກ່ອນນະ. ແຕ່ວ່າຄູ່ມື້ນີ້ກໍເສື່ອມໄປຫຼາຍແລ້ວເນາະ ອາຍຸຄົນນະ. ບັດນີ້ບຸກຄົນເກີດມາມີໂລກໄພໄຂ້ເຈັບຫຼາຍນີ້ ເປັນຍ້ອນຫຍັງແມ່ອອກ ພໍ່ອອກ? ຜູ້ໃດມັກທໍລະມານສັດໃຫ້ລຳບາກ, ຮູ້ຈັກບໍ່? ທໍລະມານສັດນະ ຕີແດ່ ຜູກໄວ້ແດ່ ຂັງໄວ້ແດ່ ບໍ່ໃຫ້ມັນຕາຍຫັ້ນນະ, ທໍລະມານມັນດ້ວຍໄມ້ຄ້ອນ ດ້ວຍໄມ້ແສ້ ໃນການຈອງຈຳຫຍັງຕ່າງໆນະ. ນັ້ນແຫຼະ ບຸກຄົນນັ້ນນະ ຊິມີໂລກຫຼາຍ. ຜູ້ໃດຂັງນົກກໍປ່ອຍເດີ. ໃຜເນາະຂັງນົກ? ຂັງນົກໄວ້ເບິ່ງຊື່ໆເນາະ ບາງຄົນເນາະ ຂັງນັ້ນຂັງນີ້ ຫຼືວ່າທໍລະມານ ມັກທໍລະມານສັດນະ. ບຸກຄົນນັ້ນກໍຊິມີໂລກໄພໄຂ້ເຈັບ ເກີດມາກໍເປັນໂລກຫັ້ນໂລກນີ້ ບໍ່ຄ່ອຍສຳບາຍ ພາສາບ້ານເຮົາເນາະ. ມີແຕ່ໂລກໄປສຸມນຳເພິ່ນນະ ໂລກຫຼາຍແທ້. ນັ້ນເປັນຍ້ອນວ່າບຸກຄົນນັ້ນມັກບຽດບຽນສັດ ທໍລະມານສັດໃຫ້ລຳບາກ ກໍຈະມີໂລກຫຼາຍ ເພິ່ນວ່າ. ບາດນີ້ບຸກຄົນໃດເປັນຄົນບໍ່ມັກເຈັບໄຂ້ໄດ້ປ່ວຍ ມີສຸຂະພາບແຂງແຮງ ບໍ່ຄ່ອຍເຈັບໄຂ້ໄດ້ປ່ວຍ, ບຸກຄົນນັ້ນເພິ່ນວ່າ ເປັນຄົນບໍ່ບຽດບຽນສັດ ບໍ່ທໍລະມານສັດໃຫ້ລຳບາກ ເພິ່ນວ່າ. ເປັນຄົນມີເມດຕາກະລຸນາຕໍ່ສັດທັງຫຼາຍ. ເກີດມາກໍຊິມີສຸຂະພາບແຂງແຮງ ບໍ່ເຈັບໄຂ້ໄດ້ປ່ວຍ. ກໍເປັນຍ້ອນຫຍັງ? ເປັນຍ້ອນກຳທີ່ເຂົາໄດ້ກະທຳໄວ້ເນາະ, ມັນກໍເລີຍແຕກຕ່າງກັນ. ບັດນີ້ບຸກຄົນເກີດມາເປັນຄົນຂີ້ຮ້າຍ ເປັນຍ້ອນຫຍັງ? ແມ່ໃຫຍ່ ພໍ່ໃຫຍ່ ບຸກຄົນໃດເພິ່ນວ່າເປັນຄົນມັກໂກດມັກຮ້າຍ ເພິ່ນວ່າ ບຸກຄົນນະຊິຂີ້ຮ້າຍ. ເດີ ຜູ້ໃດຮ້າຍເກັ່ງນະ ຄຽດເກັ່ງ ຮ້າຍເກັ່ງ ຈະເປັນຄົນຂີ້ຮ້າຍ ທ້າຍເປ້ກອກຢາໃຫຍ່ ເພິ່ນວ່າ. ຂີ້ຮ້າຍສ່ຳໃດຄືແມ່ອອກ? ຄືໃນບ້ານເຮົາແລະ ບ້ານດົງນ້ອຍນະ ບໍ່ມີໃຜຂີ້ຮ້າຍເທົ່າລາວ, ຂີ້ຮ້າຍກວ່າໝູ່ເບິດທຸກຄົນ, ຂີ້ຮ້າຍສຸດ. ຍ້ອນຫຍັງ? ເປັນຄົນມັກຮ້າຍ ມັກຄຽດ ພວກນີ້ນະ. ກໍລອງເບິ່ງເດີ ເວລາເຈົ້າຢາກຮ້າຍນະ ເອົາແວ່ນມາເຍືອງເບິ່ງ. ຍັງບໍ່ ເຈົ້າຂອງບໍ່ໄດ້ ເຈົ້າຂອງຮ້າຍເນາະ. ເປັນຕາເບິ່ງບໍ່ ກູຮ້າຍຜົວນີ້ຫວາ. ຄືຍັກເນາະ ເວລາຢາກຮ້າຍເນາະ ແມ່ອອກ ຈັກໜ້າແດງຕາດຳແລ້ວເນາະ ຢາກຮ້າຍຜົວຮ້າຍລູກຮ້າຍຫຍັງກໍວ່າໄປເລີຍເນາະ. ແນ່ເພິ່ນວ່າ ຜູ້ໃດມາກດ້ວຍຄວາມໂກດ ຄວາມຢາກຮ້າຍ ບຸກຄົນນັ້ນກໍຊິເກີດມາມີຜິວພັນຊາມ ເພິ່ນວ່າ. ຜິວພັນຊາມໃດ ຍິ້ມເຫັນແຕ່ແຂ້ວ ເປັນຫຍັງມັນດຳແທ້ ຄືພະທຸດົງນີ້ນະ. ບາງຄົນ ໂອ້ ດຳແຮງເນາະ. ນັ້ນແຫຼະຂີ້ຮ້າຍ ເພິ່ນວ່າ ເກີດມາເປັນຄົນຂີ້ຮ້າຍ ຍ້ອນເປັນຄົນມັກໂກດ ຮ້າຍເກັ່ງ ຄຽດເກັ່ງ. ນີ້ເພິ່ນວ່າກໍເປັນຍ້ອນກຳທີ່ເຂົາໄດ້ກະທຳໄວ້. ບາດນີ້ບຸກຄົນເກີດມາເປັນຄົນມີຜິວພັນໜ້າຕາງົດງາມ ເປັນຍ້ອນຫຍັງ? ຍ້ອນວ່າເຂົາເປັນຄົນບໍ່ມັກຮ້າຍ ບໍ່ມັກຄຽດ ບໍ່ມັກໂກດ. ພໍ່ໃຫຍ່ບາງຄົນນີ້ ເມຍຮ້າຍກໍຍິ້ມເສີຍຢູ່ ມຶງຮ້າຍໄປໂລດ. ແມ່ນບໍ່? ພໍ່ໃຫຍ່ບາງຄົນໃຈດີເດ້ ເມຍຮ້າຍກໍເສີຍຢູ່ບາງຄົນນະ. ອັນນັ້ນເປັນຄົນບໍ່ມັກຮ້າຍ ບໍ່ມັກໂກດນີ້ ເພິ່ນວ່າຈະມີຜິວພັນໜ້າຕາງົດງາມ. ຜູ້ໃດບໍ່ມັກຄຽດເກັ່ງ ບໍ່ຮ້າຍເກັ່ງ ເຂົາຊິດ່າຊິປ້ອຍກໍເສີຍຢູ່. ມີບໍ່ແມ່ໃຫຍ່ບ້ານເຮົາ? ມີຊິວ່າ ໂອ້ຍ ຄືໂງ່ແທ້ ເຂົາດ່າເຂົາປ້ອຍກໍເສີຍຢູ່ ເພິ່ນວ່າ. ບໍ່ແມ່ນເດ້ເນາະ ລາວຢ້ານຂີ້ຮ້າຍ ລາວກໍເລີຍອົດເອົາ. ແມ່ນຢູ່ບໍ່? ອົດເອົາເດີ ແມ່ອອກ. ໃຜຢາກງາມອົດເອົາເດີ ຢາກດ່າຜົວກໍໄດ້ ຢາກຮ້າຍຜູ້ໃດກໍໄດ້ ຢ່າຄຽດ ຢ່າຮ້າຍ ຢ່າຄຽດເກັ່ງ ຮ້າຍເກັ່ງ ຈະເປັນຄົນມີໜ້າຕາຜິວພັນງົດງາມ. ອັນນີ້ກໍເປັນຍ້ອນກຳເດ້ ທີ່ເຮົາໄດ້ກະທຳໄວ້ເນາະ. ບໍ່ໄດ້ໄປໂທດຜູ້ໃດເດ້ ເກີດມາຂີ້ຮ້າຍ ຫຼືວ່າເກີດມາງາມກໍໂທດເຈົ້າຂອງເອງເດ້ ກຳເຈົ້າຂອງ ເຈົ້າຂອງເຮັດໄວ້ເນາະ. ອັນນີ້ເພິ່ນວ່າເປັນຍ້ອນກຳທີ່ເຮົາໄດ້ກະທຳໄວ້ ເພິ່ນວ່າ. ບາດນີ້ບຸກຄົນເກີດມາເປັນຄົນລວຍ ມີຖານະລ່ຳລວຍ ມັ່ງມີສີສຸກ ເຂົ້າກອງເງິນທອງບໍ່ອຶດບໍ່ຢາກ. ບາງຄົນນະ ເກີດມາໃນກອງເງິນກອງຄຳ ເປັນຍ້ອນຫຍັງນະ? ເປັນຍ້ອນວ່າບຸກຄົນນັ້ນເປັນຜູ້ມັກທຳບຸນໃຫ້ທານແກ່ສະມະນະຊີພາມ. ຜູ້ໃດມັກໃຫ້ເຂົ້ານ້ຳໂພຊະນະອາຫານ ປະທີບໂຄມໄຟທີ່ຢູ່ອາໄສແກ່ສະມະນະຊີພາມ, ບຸກຄົນນັ້ນເກີດມາກໍຈະມີຖານະລ່ຳລວຍ ມັ່ງມີສີສຸກ ບໍ່ທຸກບໍ່ຍາກ ບໍ່ລຳບາກໃນການເກີດມາເປັນຄົນເປັນມະນຸດ. ແມ່ໃຫຍ່ກໍສົງໄສຢູ່ເນາະ ຂ້ານ້ອຍກໍລົງວັດຕະຫຼອດ ຄືບໍ່ເຫັນລວຍນຳເພິ່ນຈັກເທື່ອ ວ່າຊີ້ວ່າ. ແມ່ນຢູ່ບໍ່ແມ່ໃຫຍ່? ບາງຄົນກໍສົງໄສໃນເລື່ອງກຳເດ້ເນາະ ເຮັດແຕ່ຄວາມດີກໍບໍ່ເຫັນຊິລວຍ ຖືກເລກ ຊື້ເລກກໍບໍ່ຖືກ ເພິ່ນວ່າ. ເຂົາບໍ່ເຂົ້າວັດເຂົ້າວາ ຊື້ເລກກໍຍັງຖືກ. ແມ່ນບໍ່ແມ່ໃຫຍ່ ເຄີຍຈົ່ມຢູ່ບໍ່? ກໍເປັນຍ້ອນຫຍັງນະ? ບຸນເຮົາຍັງບໍ່ທັນໃຫ້ຜົນທີ່ເຮົາໄດ້ກະທຳໄວ້ເນາະ. ບາງຄົນນີ້ບໍ່ເຄີຍເຂົ້າວັດເຂົ້າວາ ບໍ່ເຄີຍທຳບຸນໃຫ້ທານ ເຂົາກໍລວຍກໍບໍ່ອຶດເນາະ. ເປັນຍ້ອນຫຍັງນະ? ບຸກຄົນນັ້ນກິນບຸນເກົ່າ ເຂົາເຄີຍທຳບຸນໃຫ້ທານມາກ່ອນ ແຕ່ພົບກ່ອນຊາດກ່ອນ, ແຕ່ວ່າໃນຊາດປັດຈຸບັນນີ້ ເຂົາບໍ່ເຄີຍທຳບຸນໃຫ້ທານ, ເຂົາຕາຍໄປເກີດຊາດໜ້າ ເຂົາກໍຊິທຸກຊິຍາກ ຊິລຳບາກ ໃນການເກີດມາເປັນຄົນເປັນມະນຸດນະ. ອັນນີ້ສຳຄັນ ຈະວ່າບຸກຄົນໃດໝັ່ນທຳບຸນໃຫ້ທານ, ໃຫ້ທານກໍໃຫ້ເຂົ້ານ້ຳໂພຊະນາອາຫານນີ້ແຫຼະ ທີ່ເຮົາໃຫ້ ຄືເຮົາມາລົງຈັງຫັນ ມາລົງເພນແຕ່ລະມື້ແຕ່ລະວັນເນາະ. ອັນນີ້ພວກເຮົາທັງຫຼາຍນີ້ ພາກັນທຳນີ້ນະ ຄືການທຳບຸນໃຫ້ທານ. ຖ້າບຸກຄົນໝັ່ນໃຫ້ຕະຫຼອດນີ້ ເຮົາເກີດມາຊາດໜ້າກໍຊິບໍ່ທຸກບໍ່ຍາກບໍ່ລຳບາກ ໃນການເກີດມາເປັນຄົນເປັນມະນຸດ. ບາດນີ້ບຸກຄົນເກີດມາເປັນຄົນທຸກຍາກຂາດແຄນ, ຫາຢູ່ຫາກິນກໍຝືດເຄືອງ, ຫາຂໍທານກິນບາງຄົນນະ. ເປັນຍ້ອນຫຍັງນະ? ເປັນຍ້ອນວ່າບຸກຄົນນັ້ນເປັນຄົນຂີ້ຕະໜີ່ໜຽວແໜ້ນ, ບໍ່ມັກທຳບຸນໃຫ້ທານແກ່ສະມະນະຊີພາມ, ເກີດມາກໍເລີຍທຸກຍາກລຳບາກຂາດແຄນໃນການເກີດມາເປັນຄົນເປັນມະນຸດ. ເຮົາເບິ່ງໄດ້ໃນບ້ານເຮົາຄືກັນເນາະ, ບາງຄົນທຸກຍາກລຳບາກ ຫາກິນກໍຝືດເຄືອງ, ທຸກໆຍາກໆລຳບາກ ກໍເປັນຍ້ອນວ່າບຸກຄົນນັ້ນບໍ່ທຳບຸນໃຫ້ທານແກ່ສະມະນະຊີພາມ. ອັນນີ້ກໍເປັນຍ້ອນກຳເນາະ ທີ່ເຂົາໄດ້ກະທຳໄວ້. ບາດນີ້ບາງຄົນເກີດມາ ເກີດໃນຕະກູນສູງ, ຮູ້ຈັກບໍ່ຕະກູນສູງນະ? ຕະກູນຢູ່ພູເຂົາບໍ່ ຕະກູນສູງເນາະ. ຕະກູນສູງຄືຕະກູນຄົນຮັ່ງມີເນາະ, ຄົນລ່ຳຄົນລວຍ ເອີ້ນວ່າຕະກູນສູງນະ. ຕະກູນເສດຖີມະຫາເສດຖີ, ຕະກູນພະລາຊາມະຫາກະສັດນະ ເອີ້ນວ່າຕະກູນສູງເນາະ. ຄົນເກີດໃນຕະກູນສູງນີ້ເປັນຍ້ອນຫຍັງ? ເພິ່ນວ່າເປັນຄົນອ່ອນນ້ອມຖ່ອມຕົນຕໍ່ຜູ້ຫຼັກຜູ້ໃຫຍ່, ຕໍ່ຄູບາອາຈານ. ອ່ອນນ້ອມຖ່ອມຕົນແນວໃດນະ? ເປັນຄົນບໍ່ຖຽງພໍ່ບໍ່ຖຽງແມ່ ຟັງຄວາມຜູ້ຫຼັກຜູ້ໃຫຍ່. ເຫັນບໍ່ ບາງຄົນນະ ດ່າພໍ່ດ່າແມ່ ສະມາປີມັນຊິເວົ້າເນາະ. ນັ້ນແຫຼະເພິ່ນວ່າບໍ່ເຄົາລົບ ຢຳເກງຕໍ່ຜູ້ຫຼັກຜູ້ໃຫຍ່ ຕໍ່ຄູບາອາຈານ. ຖ້າຜູ້ໃດເປັນຄົນມີຄວາມເຄົາລົບຢຳເກງຕໍ່ຜູ້ຫຼັກຜູ້ໃຫຍ່ ຄູບາອາຈານ ຕໍ່ພໍ່ຕໍ່ແມ່ ຕໍ່ພໍ່ໃຫຍ່ແມ່ໃຫຍ່ນະ ບຸກຄົນນັ້ນຊິໄປແຕ່ເກີດ ເກີດຕາຍໄປແລ້ວ ມາເກີດໃນຕະກູນສູງ ເພິ່ນວ່າ ຕະກູນຄົນຮັ່ງມີ. ບາດນີ້ບຸກຄົນໃດເປັນຄົນແຂງກະດ້າງ ເປັນຄົນແຂງກະດ້າງນະ ຮູ້ຈັກບໍ່ ແຂງກະດ້າງ ມັນມີໃຫຍ່ ດ່າຢູ່ບ້ານຮອດ ຍິນຮອດຢູ່ວັດພຸ້ນແລ້ວ ດ່າລູກດ່າຫຼານກໍໄດ້ ແມ່ນຢູ່ບໍ່? ເປັນຄົນບໍ່ເຊື່ອຟັງພໍ່ແມ່ ປູ່ຍ່າຕາຍາຍ ດ່າຮອດພໍ່ຮອດແມ່ ດ່າຮອດພໍ່ໃຫຍ່ແມ່ໃຫຍ່ ເປັນຄົນແຂງກະດ້າງ ບໍ່ຮູ້ຈັກເຄົາລົບພໍ່ແມ່ຄູບາອາຈານ. ນັ້ນແຫຼະເພິ່ນວ່າເປັນຄົນເຍີ້ຫຍິ່ງແຂງກະດ້າງ. ບຸກຄົນນັ້ນກໍຊິເກີດໃນຕະກູນຕ່ຳ ເພິ່ນວ່າ. ຕະກູນຫຍັງ? ຕະກູນຕ່ຳ ຕະກູນຈັນທານ ຕະກູນຄົນທຸກຍາກ ເອີ້ນວ່າຕະກູນຕ່ຳເນາະ. ກໍເປັນຍ້ອນກຳທີ່ເຮົາໄດ້ກະທຳໄວ້. ມື້ນີ້ບາງຄົນເກີດມາມີວາສະໜາສູງ ຮູ້ຈັກວາສະໜາສູງນະ? ເກີດມາເປັນເຈົ້າເປັນນາຍ ນາຍພົນນາຍພັນ ເປັນເຈົ້າຄົນນາຍຄົນນະ. ນັ້ນແຫຼະເພິ່ນວ່າກໍຍ້ອນສະສົມບຸນມາ. ເປັນຍ້ອນຫຍັງນະ? ເປັນຄົນບໍ່ມັກລິດສະຍາ ເພິ່ນວ່າ. ຮູ້ຈັກບໍ່ ລິດສະຍາແນວໃດ? ຄືແມ່ອອກ ແນວໃດເນາະ ລິດສະຍາເນາະ? ເຄີຍເບິ່ງໜັງຢູ່ບໍ່? ຄືນາງເອກ ຕົກລົງມັນລິດສະຍາພະເອກນາງເອກນະ. ນັ້ນແຫຼະເພິ່ນວ່າການລິດສະຍາ ເຫັນຄົນອື່ນໄດ້ດີບໍ່ໄດ້ ເພິ່ນລິດສະຍາ ຄືຄອຍທຳລາຍເນາະ ພວກນີ້ນະ. ເຫັນຄົນອື່ນໄດ້ດີບໍ່ໄດ້ ຢາກໄປບຽດບຽນເຂົາ ຢາກທຳລາຍເຂົາ ເຫັນເຂົາລວຍລື່ນກໍບໍ່ໄດ້ຊີ້ນະ. ບາງຄົນເຫັນເຂົາງາມກໍອິດສາ ຊັງ ງາມກວ່າກູ ເພິ່ນວ່າ. ບາງຄົນກໍມີບໍ່ແນວນີ້ ມີບໍ່ເນາະ? ແລ້ວມັກລິດສະຍາຄົນອື່ນນີ້ກໍ ບຸກຄົນນັ້ນກໍຊິເປັນຄົນບໍ່ມີວາສະໜາ ເປັນຄົນເກີດມາຄືບ້ານເຮົາແຫຼະ ຊາວໄຮ່ຊາວນາເນາະ ບໍ່ເປັນເຈົ້າເປັນນາຍນຳເພິ່ນນະ. ນັ້ນແຫຼະເພິ່ນວ່າ ຍ້ອນວ່າເປັນຄົນມັກລິດສະຍາຄົນອື່ນເນາະ. ຜູ້ໃດບໍ່ມັກລິດສະຍາຄົນອື່ນກໍຊິມີວາສະໜາ ເກີດໃນຕະກູນສູງ ແລ້ວກໍເປັນເຈົ້າເປັນນາຍ. ອັນນີ້ກໍເປັນຍ້ອນກຳເນາະ ທີ່ເຮົາໄດ້ກະທຳໄວ້ ແຕ່ລະຄົນມັນກໍແຕກຕ່າງກັນ. ບາດນີ້ບຸກຄົນເຮົານີ້ເກີດມາມີປັນຍາ ມີປັນຍາດີກັບປັນຍາຊາມ. ເປັນຍ້ອນຫຍັງຄົນມີປັນຍາຫຼາຍນີ້? ເພິ່ນວ່າບຸກຄົນນັ້ນໄປສອບຖາມນັກປາດຄູບາອາຈານ ວ່າສິ່ງໃດເປັນບາບ ສິ່ງໃດເປັນບຸນ ສິ່ງໃດຄວນທຳ ສິ່ງໃດບໍ່ຄວນທຳ ໄປຖາມນັກປາດຄູບາອາຈານ. ອັນນີ້ສຳຄັນເດ້ ຄືເຮົາລົງມາວັດມາວານີ້ ມາຖາມຄູບາອາຈານນີ້ ສິ່ງໃດນໍມັນເປັນບຸນ ສິ່ງໃດເປັນບາບ ສິ່ງໃດຄວນທຳ ບໍ່ຄວນກະທຳ ມາຖາມທຳມະກັບເພິ່ນ. ຄູ່ມື້ນີ້ແລ້ວຊາດເນາະ ແມ່ອອກ ລົງມາວັດ ເອີຍ ຍາຄູ ຝັນດີບໍ່? ເພິ່ນວ່າ ຖາມແຕ່ແນວນັ້ນເດ້ ບ້ານເຮົານະ ຖາມຫາແຕ່ຄວາມຝັນເນາະ ບໍ່ໄດ້ຖາມ ໂອ້ຍ ຍາຄູເອີຍ ວ່າ ຜົວຂ້ານ້ອຍດ່າເກັ່ງ ຂ້ານ້ອຍຊິເອົາທຳມະແນວໃດເນາະ? ລູກຂ້ານ້ອຍບໍ່ດີ ຊິໄປສອນແນວໃດ? ສອນທຳມະໃຫ້ຂ້ານ້ອຍຟັງແດ່. ບໍ່ມີດອກບ້ານເຮົານະ ມີແຕ່ຖາມຫາແຕ່ຄວາມຝັນ ວ່າຍາຄູນີ້ຝັນແມ່ນ ແມ່ນຢູ່ບໍ່? ພະທຸດົງມານີ້ກໍຖາມຢູ່ປະຈັກນີ້ເນາະ. ມີພໍ່ໃຫຍ່ຄົນໜຶ່ງລາວ ຄົນບັກກະລວຍ ໃຫ້ຈັກຖືກເລກຄືກັນລາວກໍໄດ້ ມາໃສ່ບາດກັບພະທຸດົງຍ່າງມາ ໂອ້ຍ ເພິ່ນວ່າ ເລກກໍບໍ່ຕົກລົງນີ້ບໍ່ ຈັກສອງສາມໂຕ ເພິ່ນວ່າ ຢາກໄດ້ເລກແລ້ວ ມາທຳບຸນນີ້ບໍ່ ຢາກໄດ້ເລກແລ້ວ ບາງຄົນນະ ທຳບຸນໃຫ້ທານນະ ເຫັນບໍ່ນະ? ອັນນີ້ສຳຄັນເດ້ ເຮົາມາຫາຄູບາອາຈານນີ້ ມາສອບຖາມທຳມະ ສິ່ງໃດເປັນບາບ ສິ່ງໃດເປັນບຸນ ສິ່ງໃດຄວນທຳ ສິ່ງໃດບໍ່ຄວນກະທຳ ເຮົາຈະຊິມີປັນຍາຫຼາຍຄົນຫັ້ນນະ. ອັນນີ້ໄດ້ການທຳບຸນຈັ່ງຊິຖືກຕ້ອງເນາະ. ອັນນີ້ເຮົານີ້ບໍ່ແລ້ວ ແລະ ຊິທຳບຸນກໍໄປຫາເລີກຫາຍາມອີກກ່ອນແຫຼະ ຈັ່ງຊິມາມົນຍາຄູ ຜູ້ໄປຈ້າງວົງດົນຕີ ໄປຈ້າງໝໍລຳພຸ້ນນະ ບໍ່ໄດ້ຖາມຍາຄູໄດ໋ວ່າຊິເຮັດຈັ່ງໃດເນາະ ເຮັດບຸນນະ ແມ່ນຢູ່ບໍ່? ຄົນເຮົາສ່ວນຫຼາຍນະ ອັນນີ້ແຫຼະເພິ່ນວ່າ ເຮົາກໍຊິບໍ່ມີສະຕິປັນຍາ ບໍ່ສະຫຼາດໃນການເຮັດບຸນໃຫ້ທານເນາະ. ເຮົາເກີດມາກໍຊິມີສະຕິປັນຍາຫຼາຍເນາະ ຖ້າເຮົາຮູ້ຈັກໄປຕາມນັກປາດຄູບາອາຈານນະ. ຖ້າບຸກຄົນໃດເກີດມາເປັນຄົນໂງ່ເຂົາບໍ່ປັນຍາ ເປັນຄົນໂງ່ພາສາບ້ານເຮົານະ ກໍຍ້ອນວ່າບຸກຄົນນັ້ນຊິເຮັດຫຍັງກໍ ບໍ່ໄປຖາມນັກປາດຄູບາອາຈານເນາະ, ເຮັດຫຍັງກໍເຮັດໄປໂລດ, ບໍ່ຮູ້ຈັກວ່າອັນນີ້ເປັນບາບ ອັນນີ້ເປັນບຸນ, ຈັ່ງໃດຄວນທຳ ຈັ່ງໃດບໍ່ຄວນທຳ, ກໍເຮັດໄປຕາມໃຈເຈົ້າຂອງເນາະ. ອັນນີ້ແຫຼະຈະວ່າເກີດມາກໍເລີຍເປັນຄົນບໍ່ມີສະຕິປັນຍາ, ເປັນຄົນໂງ່. ໂງ່ສ່ຳໃດຄືຄົນໂງ່ນະ, ຮູ້ຈັກບໍ່ຄົນໂງ່ແມ່ອອກ? ຈັກແລ້ວເປັນແນວໃດ ບໍ່ໃຊ່ຄົນໂງ່ເນາະ. ໜັງສືໂຕສ່ຳສາລານີ້ກໍອ່ານບໍ່ອອກເນາະ. ແມ່ນຢູ່ວ່າຄົນໂງ່ ຄົນບໍ່ມີປັນຍາ ຫຼືວ່າຄົນບ້ານເຮົານະ ເຄີຍເຂົາເວົ້າເນາະ ປຶກແປ້ນປີກ ເຂົາວ່າ ຈັກສ່ຳໃດເນາະ ໜາສ່ຳແປ້ນປີກ ຄວາມປຶກນະ. ນັ້ນແຫຼະເພິ່ນວ່າຄົນບໍ່ສະຫຼາດ ເປັນຄົນໂງ່ ກໍເປັນຍ້ອນຫຍັງໜຶ່ງ ເຮົາທຳກຳໄວ້ເອງເນາະ ເຮົາໄດ້ກະທຳໄວ້ນະ. ອັນນີ້ແຫຼະເພິ່ນວ່າເວົ້າເລື່ອງກຳເນາະ ແຕ່ລະຄົນໄດ້ກະທຳໄວ້ນະ. ອັນນີ້ຄືເວົ້າຂໍ້ທີໜຶ່ງນີ້ນະ ເອົາໄວ້ເນາະ ຢ້ານມັນເດິກ ຄູບາອາຈານຢ້ານເພິ່ນເມື່ອຍ. ເປັນຜູ້ມີສັດທາ. ຂໍ້ທີສອງ ເປັນຜູ້ມີສິນເນາະ. ສິນຄືເວົ້າໄປແລ້ວ ຄືສິນຫ້າທີ່ເຮົາສະມາທານໄປແລ້ວນະ. ຖ້າບຸກຄົນໃດຮັກສາໄດ້ສິນຫ້າຂໍ້ ບຸກຄົນນັ້ນກໍເປັນຜູ້ມີສິນ. ຖ້າບຸກຄົນໃດເປັນຜູ້ມີສິນ ເຮົາກໍມີຊັບ ຄືຊັບພາຍໃນເນາະ. ສິນຫ້າ ຖ້າບຸກຄົນຮັກສາດີແລ້ວ ຕາຍໄປແລ້ວຈະມາເກີດເປັນຄົນອີກ. ເດີແມ່ໃຫຍ່ ຖ້າຢາກມາເກີດເປັນຄົນອີກນະ ຮັກສາສິນຫ້າໃຫ້ບໍລິສຸດບໍລິບູນ ສິນໃນຫ້າຂໍ້ນະ. ບາດນີ້ຂໍ້ທີສາມ ເປັນຜູ້ມີຫິລິ ເພິ່ນວ່າ ຄວາມລະອາຍຕໍ່ບາບ. ຫິລິຄືຄວາມລະອາຍເນາະ ລະອາຍຕໍ່ບາບແນວໃດ? ສິ່ງໃດມັນເປັນບາບ ເປັນອະກຸສົນນະ ບໍ່ກ້າເຮັດ ບໍ່ກ້າກະທຳ ຢ້ານບາບ. ຄືຄົນໂບລານເອີ້ນວ່າຄະລຳເນາະ ເຮັດແນວນັ້ນມັນຄະລຳນະ ເຮັດແນວບໍ່ດີນະ. ຄົນແຕ່ກີ້ເນາະ ເອີ້ນວ່າຄະລຳ ເຮັດແນວບໍ່ດີນະ ເອີ້ນວ່າມີຫິລິ ຄືຄວາມລະອາຍຕໍ່ບາບ ລະອາຍທາງກາຍ ທາງວາຈາ ທາງໃຈ. ສິ່ງໃດເຮົາຊິທຳບາບທາງກາຍເນາະ ທຳບາບທາງກາຍມີຫຍັງແດ່? ຄືການຂ້າສັດ ການລັກຊັບ ການປະພຶດຜິດໃນກາມ ເພິ່ນວ່າທຳບາບທາງກາຍ. ທຳບາບທາງວາຈາມີຫຍັງແດ່? ມີສີ່ຢ່າງ. ໜຶ່ງ ເວົ້າຂີ້ຕົວະ, ສອງ ເວົ້າສໍ່ສຽດ. ຮູ້ຈັກບໍ່ແມ່ໃຫຍ່ ເວົ້າສໍ່ສຽດນະ? ເວົ້າໃຫ້ຄົນຜິດກັນນະ. ນັ້ນແຫຼະ ເວົ້າສໍ່ສຽດ ຍຸແຍ່ໃຫ້ຄົນຜິດກັນ ເອີ້ນວ່າເວົ້າສໍ່ສຽດ. ບາດນີ້ຂໍ້ທີສາມ ເວົ້າຄຳຫຍາບ. ຮູ້ຈັກບໍ່ຄຳຫຍາບນະ? ດ່າຜົວດ່າລູກນະ ຄຳຫຍາບນະ ດ່າຄົນອື່ນ ຄຳບໍ່ສຸພາບແຫຼະ ເປັນຄຳຫຍາບ ຫຼືວ່າຕິສິນນິນທາຄົນອື່ນກໍແມ່ນ. ໄປເວົ້າພື້ນຜູ້ນັ້ນພື້ນຜູ້ນີ້ກໍບາບເດີ ຊິບອກໃຫ້ນີ້ ຫາເວົ້າແຕ່ພື້ນເຂົາ ກໍເປັນບາບເນາະ. ກໍເວົ້າເນາະ ອີນັ້ນບໍ່ດີ ອີນີ້ບໍ່ດີ ເພິ່ນກໍວ່າ ເຈົ້າຂອງດີເພິ່ນເວົ້າໃຫ້ໝູ່ເນາະ. ນີ້ເຈົ້າຄົນດີເວົ້າ ເຈົ້າຂອງດີໄປເວົ້າຄົນອື່ນບໍ່ໄດ້ເດ້ເນາະ. ອັນນີ້ກໍເປັນບາບເດ້ ການເວົ້າຄຳຫຍາບເນາະ. ແລ້ວກໍເວົ້າເພີ້ເຈີ້ ບາດນີ້ ເວົ້າເພີ້ເຈີ້ນີ້ຄືເວົ້າບໍ່ມີແກ່ນສານສາລະ ເວົ້າບໍ່ອີງທຳອີງວິໄນ ຄືເວົ້າຄວາມຈິງເນາະ ເວົ້າຄືພວກຂີ້ເຫຼົ້າເວົ້າກັນນະ ເບິ່ງເອົານີ້ ເຊື່ອໄດ້ຈັກຄຳ ເຊື່ອບໍ່ໄດ້ເນາະ. ອັນເວົ້າເພີ້ເຈີ້ ເວົ້າເຫຼວໄຫຼຫັ້ນນະ ນີ້ເພິ່ນວ່າເວົ້າເປັນສິ່ງບໍ່ມີປະໂຫຍດ ພວກນີ້ນະ ເອີ້ນວ່າເວົ້າເພີ້ເຈີ້ເນາະ. ອັນນີ້ກໍເປັນບາບ ເພິ່ນວ່າ ເຮົາທຳບາບທາງວາຈານີ້ຫຼາຍກວ່າໝູ່ເນາະ. ທາງວາຈາມີສີ່ຢ່າງ. ທາງໃຈເພິ່ນວ່າມີສາມຢ່າງ. ໜຶ່ງ ບໍ່ເພັ່ງເລັງແນວໃດຂອງຄົນອື່ນເນາະ ຄືເພັ່ງເລັງ ເພັ່ງແນວໃດ ເພັ່ງເລັງນະ ຄືເຮົາຂີ້ລັກນະ ຊິໄປຫາລັກເຮືອນໃຜເດ້ ມັນກໍເບິ່ງໄວ້ແຫຼະ ການເພັ່ງເລັງແມ່ນບໍ່? ໄປຫາລັກຂອງຄົນອື່ນ ບໍ່ເພັ່ງເລັງແນວໃດຂອງຄົນອື່ນ ເພິ່ນວ່າ. ສອງ ບໍ່ມີຈິດພະຍາບາດ ຄືເຮົາບໍ່ມີຈິດພະຍາບາດ ກໍອັນນີ້ເພິ່ນວ່າກໍ ມັນກໍແມ່ນເນາະ. ບາງຄົນນີ້ມີຈິດພະຍາບາດ ຮູ້ຈັກບໍ່? ຈິດພະຍາບາດ ຄືຢາກທຳລາຍເຂົາ ໃຫ້ເຂົາເປັນແນວນັ້ນເປັນແນວນີ້ລະ ເອີ້ນວ່າຈິດພະຍາບາດເນາະ ບ້ານເຮົານະ. ເຫັນບໍ່? ມີຈິດພະຍາບາດ ອັນນີ້ກໍເປັນບາບເນາະ. ເພັ່ງເລັງຫຍັງຂອງເຂົາກໍເປັນບາບ ຢ່າຫາລັກຂອງເຂົາ. ແລ້ວກໍເປັນມິດສາທິດຖິ ເພິ່ນວ່າ ຄວາມເຫັນຜິດ ອັນນີ້ໜັກກວ່າໝູ່ເລີຍໂຕນີ້ນະ. ຖ້າບຸກຄົນໃດມີມິດສາທິດຖິໃນຄວາມເຫັນຜິດ ຖ້າບຸກຄົນໃດເຫັນຜິດແລ້ວ ການກະທຳນີ້ກໍຜິດໄປເບິດເລີຍ. ຖ້າເຮົາຄິດຜິດນະ ຄິດຜິດແນວໃດນີ້? ຄືເຮົາຊິໄປສະຫວັນນະເຂດນີ້ ຕອກລົງປາກເຊພຸ້ນນະ ບໍ່ຮອດຈັກເທື່ອສະຫວັນນະເຂດນະ ແມ່ນຢູ່ບໍ່? ການກະທຳເຮົານີ້ ມັນຜິດເດ້ ເຮົາຄິດຜິດ ໂອ້ຍ ໂອ້ ສະຫວັນໄປທາງນີ້ ເພິ່ນວ່າຄິດຜິດແລ້ວເດ້ ເຈົ້າຄິດນະ ເຈົ້າຕ້ອງໄປທາງນີ້ ເຈົ້າວ່າມັນຢູ່ທາງພີ້ ແມ່ນບໍ່? ແລະເພິ່ນວ່າມິດສາທິດຖິນີ້ ຄວາມເຫັນຜິດນີ້ ບາບແຮງທີ່ສຸດພວກນີ້ນະ. ຖ້າເຮົາເຮັດຜິດ ເຮົາເຫັນຜິດແລ້ວ ການກະທຳເຮົາຄິດໄປນຳ. ເຫັນຜິດແນວໃດ? ເຫັນວ່າບາບບໍ່ມີ ບຸນບໍ່ມີ ນະລົກບໍ່ມີ ສະຫວັນບໍ່ມີ ບຸນຄຸນພໍ່ ບຸນຄຸນແມ່ບໍ່ມີ. ນີ້ເປັນຄວາມເຫັນຜິດ ເພິ່ນວ່າ. ຜູ້ປະຕິບັດດີ ປະຕິບັດຊອບ ຜູ້ບັນລຸມັກຜົນນິບພານບໍ່ມີ ຊີ້ນີ້ ພວກນີ້ນະ ເອີ້ນວ່າຄວາມເຫັນຜິດ ຄວາມເຫັນບໍ່ຖືກຕ້ອງ ເພິ່ນວ່າ. ອັນນີ້ເປັນບາບ. ຖ້າເຮົາຄິດວ່າ ໂອ້ຍ ບາບບໍ່ມີດອກ ມັນກໍບໍ່ເຮັດຄວາມດີເນາະ ມັນກໍບໍ່ເຮັດບຸນພຸ້ນນະ. ເປັນຫຍັງ? ມັນເຊື່ອວ່າບາບບໍ່ມີ ບຸນບໍ່ມີເນາະ ມັນເຮັດແຕ່ແນວຊົ່ວ ບາດນີ້ນະ ບຸນກໍຊິບໍ່ເຮັດ. ອັນແລກເພິ່ນວ່າມິດສາທິດຖິ ອັນນີ້ກໍເປັນບາບ. ອັນນີ້ເພິ່ນຄືທຳຄວາມຊົ່ວທາງກາຍ ທາງວາຈາ ທາງໃຈ. ຄວາມດີຄືກັນເນາະ ທຳດີທາງກາຍ ທາງວາຈາ ທາງໃຈ ກໍຕົງກັນຂ້າມ. ອັນນີ້ການທຳຄວາມດີນີ້ ອັນນີ້ເພິ່ນວ່າມີຫິລິ ແລະກໍໂອດຕັບປະ ຄວາມສະດຸ້ງກົວ. ບາດນີ້ ໂອດຕັບປະໃນຄວາມສະດຸ້ງກົວຕໍ່ບາບ. ໂອ້ຍ ບໍ່ກ້າກະທຳ ຢ້ານ. ເຂົາເວົ້າເລື່ອງບາບແລ້ວຢ້ານໂລດ ບໍ່ກ້າເຮັດ ບໍ່ກ້າກະທຳ ຢ້ານມັນບໍ່ໃຫ້ຜົນເນາະ. ເອີ້ນວ່າມີຄວາມສະດຸ້ງກົວຕໍ່ບາບ. ຫິລິ ໂອດຕັບປະ ອັນນີ້ເປັນ ເພິ່ນວ່າເປັນຄຸນທຳຂອງເທວະດາເດີ ແມ່ອອກ. ໃຜຢາກເປັນເທວະດານະ ເປັນແຕ່ບໍ່ທັນຕາຍພີ້ກໍໄດ້ ເທວະດານະ ບໍ່ຕ້ອງ ໂອ້ຍ ຕາຍແລ້ວຊິເປັນເທວະດາເນາະ. ຖ້າໃຜມີຫິລິກັບໂອດຕັບປະ ອັນນັ້ນເປັນເທວະດາແຕ່ບໍ່ທັນຕາຍພີ້. ຫິລິຍັງຄວາມລະອາຍຕໍ່ບາບ, ໂອດຕັບປະຄວາມເກງກົວບາບ. ຜູ້ໃດມີຄວາມເກງກົວ ຄວາມລະອາຍຕໍ່ບາບ ນັ້ນແຫຼະເປັນເທວະດາແຕ່ຍັງມີຊີວິດຢູ່ພີ້. ບໍ່ຕ້ອງເບິ່ງຍາກດອກ ລາວຕາຍໄປແລ້ວນະ ວ່າຊິໄປເກີດຢູ່ໃສນະ ແມ່ໃຫຍ່. ຖ້າໃຜມີຫິລິໂອດຕັບປະນະ ຕາຍໄປແລ້ວໄປເກີດຢູ່ສະຫວັນແນ່ນອນເນາະ ເປັນເທວະດາພຸ້ນ. ຫິລິໂອດຕັບປະ ຂໍ້ທີຫ້າເນາະ. ຂໍ້ທີຫົກ ບາດນີ້ ເປັນຜູ້ມີສຸຕະ. ໂອ້ ຂໍ້ທີ ບໍ່ແມ່ນ ແມ່ນລະເນາະ ຂໍ້ທີຫ້າ ຂໍ້ທີສີ່ ແມ່ນຂໍ້ທີຫ້າ ຫິລິໂອດຕັບປະນີ້ນະ. ເວົ້າໄປມາກໍລືມແລ້ວນີ້ກໍໄດ້ ອະລິຍະສັດເຈັດປະການເນາະ. ບາດນີ້ຂໍ້ທີຫ້າ ສຸຕະ ຄືການໄດ້ຍິນໄດ້ຟັງຫຼາຍ ຄືເຮົານີ້ສຶກສາທຳມະຄຳສອນຂອງພຸດທະເຈົ້າ ໄດ້ຍິນຄູບາອາຈານເພິ່ນເທດ ເພິ່ນບອກເພິ່ນສອນວ່າ ສິ່ງນີ້ເປັນບາບ ສິ່ງນີ້ເປັນບຸນ ສິ່ງນີ້ຄວນກະທຳ ບໍ່ຄວນກະທຳ. ເຮົາໄດ້ຍິນໄດ້ຟັງຫຼາຍ ໄດ້ສຶກສາຫຼາຍ ອັນນີ້ກໍເປັນອະລິຍະຊັບ ເພິ່ນວ່າ ຄືຊັບພາຍໃນເນາະ. ຂໍ້ທີຫົກ ຈາຄະ ຄືການເສຍສະຫຼະ. ເສຍສະຫຼະຫຍັງ? ຄືເຮົານີ້ມາທຳບຸນໃຫ້ທານ ໃຫ້ເຂົ້ານ້ຳໂພຊະນະອາຫານນີ້ ການຈາຄະເສຍສະຫຼະໃຫ້ແກ່ຄົນອື່ນ. ຄືບາງຄົນເນາະ ຊ່ອຍເຫຼືອການທຳບຸນໃຫ້ທານ ບໍ່ວ່າໃຫ້ແຕ່ພະຢ່າງດຽວເດ້ ການທຳບຸນໃຫ້ທານເນາະ. ເຮົາໃຫ້ພໍ່ໃຫ້ແມ່ ໃຫ້ຍາດຕິພີ່ນ້ອງ ໃຫ້ແກ່ສັດເດຍລະສານ ສ້າງກຸຕິວິຫານ ສ້າງສາລາໂຮງທຳ ສ້າງໂຮງໝໍ ສ້າງຖະໜົນຫົນທາງ ແມ່ນເບິດນະ ເປັນບຸນເບິດເນາະ ໃນການເຮົາເສຍສະຫຼະຊັບສົມບັດທີ່ເຮົາມີຫາມາໄດ້ນະ. ອັນນີ້ຄືການຈາຄະເສຍສະຫຼະອອກໄປເນາະ. ແຕ່ວ່າເຮົານີ້ທຳບຸນນີ້ຢາກໄດ້ຫຼາຍກວ່າເກົ່າ ແມ່ນຢູ່ ແມ່ອອກພໍ່ອອກ ທຳບຸນ 10,000 ກີບ ໂອ້ຍ ຂ້ານ້ອຍລວຍເດີ 100 ລ້ານ ພັນລ້ານ ຖືກເລກຫົກໂຕ ເພິ່ນວ່າ ທຳບຸນ 10,000 ເດີນະ ຖືກເລກຫົກໂຕ ບາງຄົນນະ ແມ່ນບໍ່? ທຳບຸນນີ້ ຄວາມໝາຍທີ່ໄດ້ບຸນຫຼາຍອີ່ຫຼີເດ້. ເຮົາທຳບຸນນີ້ບໍ່ຫວັງສິ່ງຕອບແທນ ໄດ້ບຸນຫຼາຍ. ໃຫ້ເພິ່ນເພື່ອອະນຸເຄາະພະສົງເຈົ້າ ຄືເຮົາມາທຳບຸນໃຫ້ທານເນາະ. ໃຫ້ເພື່ອຫຍັງນີ້? ພະສົງອົງເຈົ້າເພິ່ນບໍ່ໄດ້ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ເພິ່ນບໍ່ໄດ້ທຳມາຫາກິນ. ເຮົາຄວນອະນຸເຄາະໃຫ້ເຂົ້ານ້ຳໂພຊະນາອາຫານໃຫ້ແກ່ພະສົງເພິ່ນ ໃຫ້ມີກຳລັງໃນການເພິ່ນປະຕິບັດທຳ. ໃຫ້ແນວນີ້ຈຶ່ງໄດ້ບຸນຫຼາຍ. ແມ່ນຊິວ່າ ໂອ້ຍ ໃຫ້ໄປແລ້ວ ໃຫ້ຂ້ານ້ອຍລວຍກວ່າເກົ່າ ຖືກເລກຫົກໂຕ ຕາຍໄປແລ້ວໄປຂຶ້ນສະຫວັນພຸ້ນ ອະທິຖານໄປຫຼາຍສິ່ງຫຼາຍຢ່າງເນາະ ຄົນເຮົານະ ໃນການທຳບຸນໃຫ້ທານ. ທານແປວ່າໃຫ້ເນາະ ຄືຈາຄະອອກໄປ ຜົນມັນໄດ້ຮັບຢູ່ແລ້ວ ເຮົາໃຫ້ໄປແລ້ວເນາະ. ແມ່ນ ໂອ້ຍ ຂ້ານ້ອຍບໍ່ໄດ້ທານ ຂ້ານ້ອຍບໍ່ໄດ້ທານວ່າຊິລວຍ ຂ້ານ້ອຍຊິລວຍຢູ່ບໍ່ ເພາະວ່າມັນກໍໄດ້ຄືເກົ່າເນາະ. ຄືເຮົາເຮັດນາ ພໍ່ອອກ ເຮົາໄປດຳນາ ເຈົ້າອະທິຖານຢູ່ບໍ່? ໃຫ້ມຶງຮວງດົກໆເດີ ດຳມື້ນີ້ມື້ອື່ນໃຫ້ມັນສຸກເດີ ໄດ້ຢູ່ບໍ່? ມັນບໍ່ໄດ້ເນາະ. ກໍ 2 ເດືອນ 3 ເດືອນເລີຍດຳນາເນາະ ຈັ່ງຊິໄດ້ກ່ຽວເຂົ້າແມ່ນບໍ່ແລະ? ບໍ່ໄດ້ອະທິຖານມາເດ້. ຄືເຮົາປູກບັກພິກ ໃຫ້ມັນເປັນບັກເຂືອເດີ ມັນຊິໄດ້ຢູ່ບໍ່? ບໍ່ໄດ້ໄດ້ເນາະ. ປູກບັກພິກກໍເປັນບັກພິກແມ່ນບໍ່ແລະ? ເຮົາທຳບຸນຄືກັນ ເຮົາທຳບຸນກໍໄດ້ບຸນ ທຳບາບກໍໄດ້ບາບ ບໍ່ໄດ້ເປັນແນວອື່ນໄດ໋ ຊິບອກໃຫ້ນີ້. ອັນນີ້ແຫຼະສຳຄັນເນາະ ໃນການທຳບຸນຈາຄະເສຍສະຫຼະອອກໄປນະ. ເຫັນບໍ່ ຄືເວົ້າໄປແລ້ວນະ ຜູ້ໃດມັກທຳບຸນໃຫ້ທານ ເກີດມາກໍຈະມີໂພຄະຊັບສົມບັດ ເຂົ້າຂອງເງິນທອງຫຼາຍ ຄືການຈາຄະເສຍສະຫຼະອອກໄປເນາະ. ບັດນີ້ຂໍ້ສຸດທ້າຍ ບັດນີ້ ເປັນຜູ້ມີປັນຍາ. ປັນຍາຄືຄວາມຮອບຮູ້ໃນກອງສັງຂານ ຫຼືວ່າປັນຍາ ຄືປັນຍາປຸຖຸຊົນເນາະ ຄືເຮົານີ້ ກໍຖືວ່າເຮົານີ້ເປັນຜູ້ມີປັນຍາເນາະ ກັນລະຍາປຸຖຸຊົນ ຄົນມີປັນຍາ ເພິ່ນວ່າ. ເຮົານີ້ຍັງຮູ້ຈັກວ່າ ໂອ້ ສິ່ງນັ້ນເປັນບາບ ສິ່ງນີ້ເປັນບຸນ ຄວນກະທຳ ບໍ່ຄວນກະທຳ ຄືເຮົາທັງຫຼາຍນີ້ ເຮົາພາກັນມາທຳບຸນໃຫ້ທານ ມາຮັກສາສິນ ມາຈະເລີນເມດຕາພາວະນານີ້ ກໍມີປັນຍາລະດັບໜຶ່ງເນາະ ແມ່ນປັນຍາຂອງພະອະລິຍະບຸກຄົນ ແຕ່ວ່າປັນຍາຂອງພະອະລິຍະບຸກຄົນກໍສູງຂຶ້ນໄປເນາະ ຄືປັນຍາເພື່ອຄວາມຕັດສະຮູ້ ຫຼືວ່າສາມາດຈະເຂົ້າເຖິງທຳໄດ້. ແຕ່ວ່າເຮົາເປັນປຸຖຸຊົນຢູ່ ແຕ່ວ່າເຮົາຍັງຮູ້ຈັກທຳບຸນໃຫ້ທານ ຮັກສາສິນ ພາວະນາ ກໍຖືວ່າຍັງດີເນາະ. ອັນນີ້ພະເຈົ້າວ່າ ເອີ້ນວ່າອະລິຍະຊັບ ຄືຊັບພາຍໃນ. ຖ້າຜູ້ໃດມີແລ້ວ ບຸກຄົນນັ້ນກໍຊິບໍ່ເປັນຄົນຈົນ ເພິ່ນວ່າ ຊິບໍ່ເປັນຄົນທຸກເດີ ແມ່ໃຫຍ່ເດີ. ໃຜຢາກລວຍ ຂ້ານ້ອຍກໍບໍ່ທັນລວຍແລ້ວ ເພິ່ນວ່າ. ພະພຸດທະເຈົ້າວ່າ ຖ້າໃຜມີອະລິຍະຊັບເຈັດຢ່າງນີ້ ບຸກຄົນນັ້ນຊິເປັນຄົນລວຍ ເພິ່ນວ່າ. ລວຍຫຍັງ? ລວຍສິນ ລວຍທຳ ລວຍຄຸນງາມຄວາມດີ ບໍ່ລວຍຊັບສົມບັດພາຍນອກກໍຢ່າເນາະ. ເດີແມ່ໃຫຍ່ ຖ້າເຂົາມາຖາມນະ ເຈົ້າໄປທຳບຸນໃຫ້ທານ ເຈົ້າລົງວັດ ເຈົ້າໄດ້ຫຍັງແມ່ໃຫຍ່? ໂອ້ຍ ຂ້ອຍເປັນເສດຖີເດີ ຊິວ່າ ແມ່ໃຫຍ່ ເປັນເສດຖີໃດ ຂ້ອຍລວຍ. ລວຍຫຍັງ? ລວຍສິນ ລວຍທຳ ລວຍຄຸນງາມຄວາມດີເນາະ. ແມ່ນຊິບໍ່ລວຍຊັບພາຍນອກກໍຢ່າເນາະ ແຕ່ວ່າສຳຄັນນີ້ຄືອະລິຍະຊັບ ຄືຊັບພາຍໃນ. ເຮົາເປັນຜູ້ມີສັດທາ ເປັນຜູ້ມີສິນ ເປັນຜູ້ມີຫິລິ ເປັນຜູ້ມີໂອດຕັບປະ ເປັນຜູ້ມີສຸຕະ ເປັນຜູ້ມີຈາຄະ ເປັນຜູ້ມີປັນຍາ. ອັນນີ້ພະເຈົ້າວ່າເປັນອະລິຍະຊັບ ຊັບອັນປະເສີດ. ອັນນີ້ຄືຈະຕິດຕາມໄປທຸກພົບທຸກຊາດ ຖ້າບຸກຄົນໃດມີແລ້ວເນາະ ບຸກຄົນນັ້ນຕາຍໄປແລ້ວກໍຊັບໂຕນີ້ຊິຕິດຕາມເຮົາໄປເນາະ ແລ້ວເຮົາກໍຊິເປັນຄົນລວຍ ຊິບໍ່ທຸກບໍ່ຍາກບໍ່ລຳບາກອີກຕໍ່ໄປ ຖ້າເຮົາມີຊັບເຈັດປະການນີ້. ອັນນີ້ສຳຄັນເນາະ ຄົນເຮົາຈະລວຍ ຫຼື ຈະເປັນຄົນທຸກນີ້ ບໍ່ໄດ້ຢູ່ກັບຊັບສົມບັດພາຍນອກເດ້. ຖ້າເວົ້າເຖິງທຳມະເນາະ ທີ່ພະເຈົ້າເພິ່ນເວົ້າໄວ້ ຖ້າບຸກຄົນນັ້ນສາມາດຈະບັນລຸທຳ ເປັນໂສດາ ສະກິທາ ອະນາຄາ ອະລະຫັນ ແມ້ຈະຂໍທານກິນ ບຸກຄົນນັ້ນກໍເປັນຄົນລວຍ. ລວຍຫຍັງ? ລວຍຊັບພາຍໃນເນາະ. ອັນນີ້ຄືພວກເຮົາທັງຫຼາຍນີ້ ກໍໃຫ້ດີໃຈໄວ້ເນາະ ທີ່ເຮົາມີໂອກາດ ໄດ້ມີໂອກາດມາໄຫວ້ພະສວດມົນ ມາຟັງທຳ. ມື້ອື່ນເຮົາກໍຈະໄດ້ທຳບຸນກັບຄະນະສົງໝູ່ໃຫຍ່. ຜູ້ໃດບໍ່ມີທຸລະ ບໍ່ມີວຽກຫຍັງຫຼາຍ ເຮົາກໍຕຽມທຳບຸນໃຫ້ທານກັບພະສົງໝູ່ໃຫຍ່. ການໃຫ້ທານຢ່າຄິດວ່າຂອງທານເຮົານີ້ມັນນ້ອຍເດີ. ຄິດວ່າ ໂອ້ຍ ຂ້ານ້ອຍນີ້ມີຂອງບໍ່ຫຼາຍ ມີນ້ຳກວດໜຶ່ງ ມີເຂົ້າຕິບໜຶ່ງ ມີແຈ່ວຖ້ວຍໜຶ່ງ ມີຜັກກຳໜຶ່ງ ບຸນຂ້ານ້ອຍຄືຊິໄດ້ບໍ່ຫຼາຍ. ຢ່າຄິດຈັ່ງຊັ້ນເດ້. ພະພຸດທະເຈົ້າວ່າ ການທຳບຸນໃຫ້ທານນີ້ ແມ່ນວ່າຂອງທານເຮົາຈະເລັກຈະນ້ອຍກໍຢ່າ ເພິ່ນວ່າ ຖ້າເຮົາໃຫ້ດ້ວຍສັດທາ ໃຫ້ດ້ວຍຄວາມເຫຼື້ອມໃສ ພະພຸດທະເຈົ້າວ່າບຸນນີ້ຊື່ວ່ານ້ອຍຍ່ອມບໍ່ມີ, ປຽບເໝືອນນ້ຳໃນມະຫາສະໝຸດ ນ້ຳທະເລ. ແມ່ໃຫຍ່ເຄີຍເຫັນບໍ່ນ້ຳທະເລນະ? ມັນກວ້າງໃຫຍ່ໄພສານປານໃດ. ອັນນັ້ນແຫຼະບຸນທີ່ເຮົາໄດ້ນະ ປຽບເສມືອນກັບນ້ຳທະເລກວ້າງໃຫຍ່ໄພສານ. ທານທີ່ເຮົາໃຫ້ໄປແລ້ວນະ ເຄີຍເຫັນແຕ່ນ້ຳຊຸຍເລີຍແຖວນີ້ເນາະ, ຂະໜາດນ້ຳຊຸຍຍັງໃຫຍ່ເນາະ ແມ່ອອກ. ໄປຄິດວ່ານ້ຳທະເລຊິໃຫຍ່ສ່ຳໃດ. ອັນນັ້ນແຫຼະເພິ່ນວ່າ ບຸນທີ່ເຮົາໄດ້ກະທຳ ເຮົາໄດ້ທຳບຸນໃຫ້ທານນະ ບຸນນີ້ນັບປະມານບໍ່ໄດ້. ເພາະສະນັ້ນແລ້ວ ເວລາເຮົາທຳບຸນໃຫ້ທານນີ້ ໃຫ້ເຮົານີ້ມີສັດທາ ມີຄວາມເຫຼື້ອມໃສໃນການໃຫ້ນີ້ ບຸນນີ້ກໍຊິໄດ້ຫຼາຍເນາະ ໃນການທຳບຸນໃຫ້ທານ. ເພາະສະນັ້ນແລ້ວ ພວກເຮົາທັງຫຼາຍກໍຢ່າພາກັນປະໝາດໃນຊີວິດ. ກໍຂໍອະນຸໂມທະນາບຸນກຸສົນ ອອກຕົນຍາດໂຍມໄດ້ເສຍສະຫຼະເວລາມາໄຫວ້ພະສວດມົນ ມາຟັງທຳນຳພໍ່ແມ່ຄູບາອາຈານເນາະ. ກໍຂໍບຸນກຸສົນທີ່ເຮົາໄດ້ກະທຳໄວ້ ຈົ່ງເປັນພະລະວະປັດໄຈເອື້ອອຳນວຍໜູນສົ່ງ ໃຫ້ພວກເຮົາທັງຫຼາຍ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ຫາຍທຸກໂສກໂລກໄພ ປາດຖະໜາສິ່ງໃດທີ່ເປັນໄປໂດຍຊອບ ປະກອບໄປໂດຍສິນ ປະກອບໄປໂດຍທຳແລ້ວ ຂໍຄວາມຄິດນຳຄວາມປາດຖະໜານັ້ນຈົ່ງສຳເລັດ. ຂໍມີອາຍຸ ວັນນະ ສຸຂະ ພະລະ ປະຕິພານ ທຳມະສານສົມບັດ ໂຊກລາບ ລ່ຳລວຍ ມັ່ງມີສີສຸກ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.